ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ແມ່ນວັນທີ 28 ເດືອນ 6 2015 ເວລາ 14 ໂມງ 30 ຢູ່ທີ່ຢູໂຣບ ຊຶ່ງກົງກັບເວລາ 9 ໂມງ 30 ຕອນແລງຢູ່ທີ່ປະເທດລາວ. ມື້ນີ້ຄະນະຈັດທຳລາຍການເບິ່ງບັນຫາດ້ວຍປັນຍາ ກໍຂໍເຂົ້າມາພົບກັບທ່ານຜູ້ຊົມອີກເທື່ອໃໝ່ເນາະ. ພວກເຮົາກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການ ແລະກໍເບິ່ງຊົມລາຍການຂອງພວກເຮົາ. ສະເພາະໃນທີມງານຂອງພວກເຮົາມື້ນີ້ ມາພົບກັບພວກທ່ານກໍມີປະກອບດ້ວຍຂ້າພະເຈົ້າຄືເກົ່າ ຄື ເຮືອງສັກ ພູນສະຫວັດ ພ້ອມດ້ວຍທີມງານ ທ່ານ ດວງປັນຍາ ແລະກໍທ່ານ ສຸວັດ ທອງສະຫວັດເນາະ. ສະເພາະປະເດັນຂອງພວກເຮົາທີ່ຈະນຳມາແລກປ່ຽນຄວາມຄິດຄວາມເຫັນໃນມື້ນີ້ ຫຼືວ່າມາສະເໜີຕໍ່ທ່ານຜູ້ຊົມກໍຄື ແມ່ນວ່າເຮັດແນວໃດລາວເຮົາຈຶ່ງຈະມີຄວາມສາມັກຄີນະ. ກ່ອນຈະເວົ້າເຖິງວ່າເຮັດແນວໃດຈຶ່ງຈະມີຄວາມສາມັກຄີນີ້ ເຮົາກໍຈະເວົ້າເຖິງວ່າສາເຫດທີ່ເຮັດໃຫ້ລາວເຮົາແຕກແຍກຄວາມສາມັກຄີໃນຫຼາຍປີຜ່ານມາ, ຫຼາຍທົດສະວັດຜ່ານມາ ແມ່ນສາເຫດອັນໃດ? ພວກເຮົາກໍຈະນຳເອົາປະເດັນໂຕນີ້ຂຶ້ນມາສະເໜີໃຫ້ທ່ານໄດ້ຮັບຮູ້ນຳເນາະ. ຕໍ່ໄປ ກ່ອນຈະເຂົ້າສູ່ປະເດັນ ອັນຄືຂ້າພະເຈົ້າໄດ້ສະເໜີໄປນັ້ນ, ຂ້າພະເຈົ້າກໍຢາກຂໍອະທິບາຍຄືນໃນເງື່ອນໄຂໜຶ່ງ ທີ່ຂ້າພະເຈົ້າເຄີຍສະເໜີຜ່ານໄປຢູ່ໃນການອອກລາຍການອອກອາກາດຊຸດຜ່ານມາ, ຊຶ່ງເວົ້າໃນຂໍ້ເລື່ອງວ່າສາເຫດທີ່ຈະໃຫ້ມີປະຊາທິປະໄຕຢູ່ໃນປະເທດໃດໜຶ່ງ, ແມ່ນເຮົາໄດ້ສະເໜີໄປແລ້ວ ມີສີ່ຂໍ້ທີ່ສຳຄັນ, ຖືວ່າສີ່ຂໍ້ໃຫຍ່ ແລ້ວກະສອງຂໍ້ສຳລອງ ທີ່ວ່າເປັນຂໍ້ທີ່ວ່າຊຸກຍູ້ໃຫ້ມີການມີປະຊາທິປະໄຕຢູ່ໃນບັນດາປະເທດໃດປະເທດໜຶ່ງ. ອັນນີ້ສຸດແລ້ວຂ້າພະເຈົ້າກໍໄດ້ອະທິບາຍໃຫ້ທ່ານຜູ້ຊົມເພີ່ມເຕີມໄປແລ້ວໃນຂໍ້ທີໜຶ່ງ. ມື້ນີ້ມາ ຂ້າພະເຈົ້າຈະຢາກຂໍອະທິບາຍຕື່ມໃນຂໍ້ທີສອງ, ໃນຂໍ້ທີສອງທີ່ວ່າຈະໃຫ້ປະເທດໃດໜຶ່ງມີປະຊາທິປະໄຕນັ້ນ ເງື່ອນໄຂທີ່ສຳຄັນຂໍ້ທີສອງ ກໍຄືຂ້າພະເຈົ້າໄດ້ສະເໜີຜ່ານໄປ ແມ່ນວ່າປະຊາຊົນຕ້ອງຮັບຮູ້ ແລະ ເຂົ້າໃຈວ່າລະບອບປະຊາທິປະໄຕນີ້ແມ່ນລະບອບທີ່ດີກວ່າໝູ່. ພ້ອມກັນນັ້ນກໍຕ້ອງສະໜັບສະໜູນ ແລະ ຍອມຮັບເອົາການແກ້ໄຂຄວາມຂັດແຍ່ງໂດຍສັນຕິວິທີ ແລະ ໂດຍການຜ່ອນສັ້ນຜ່ອນຍາວຊຶ່ງກັນແລະກັນ ບົນພື້ນຖານຫຼັກການ ແລະ ຂະບວນການຂອງປະຊາທິປະໄຕເນາະ. ອັນນີ້ມັນໝາຍຄວາມວ່າຈັ່ງໃດ ແລະ ເປັນຫຍັງເພິ່ນຈຶ່ງ ນັກຄົ້ນຄວ້າທາງດ້ານປະຫວັດສາດ ກໍຄືທາງດ້ານປະຊາທິປະໄຕ ຈຶ່ງຍົກໃນເງື່ອນໄຂໂຕນີ້ຂຶ້ນມາເປັນເງື່ອນໄຂສຳຄັນອີກເງື່ອນໄຂໜຶ່ງທີ່ຂາດບໍ່ໄດ້. ອັນນີ້ມັນກໍອີງໃສ່ສະພາບຕົວຈິງ ແລະ ອີງໃສ່ບົດຮຽນທາງດ້ານປະຫວັດສາດຂອງການຂະຫຍາຍຕົວຂອງສັງຄົມມະນຸດຂອງພວກເຮົາມາຮອດປັດຈຸບັນນີ້, ເພິ່ນກໍສາມາດສະຫຼຸບໄດ້ຄືແນວນີ້ ໝາຍວ່າ ລະບອບປະຊາທິປະໄຕນີ້ຈະຍືນຍົງຄົງຕົວຢູ່ໄດ້, ຈະເກີດຂຶ້ນໄດ້ ກໍຕໍ່ເມື່ອວ່າໄດ້ຮັບການສະໜັບສະໜູນຈາກສຽງສ່ວນຫຼາຍຂອງປະຊາຊົນພົນລະເມືອງຢູ່ໃນປະເທດນັ້ນ. ໂຕນີ້ແມ່ນເລື່ອງທີ່ວ່າແນ່ນອນຢູ່ແລ້ວ. ຖ້າວ່າຄົນສຽງສ່ວນຫຼາຍຫາກບໍ່ໃຫ້ການສະໜັບສະໜູນແລ້ວ ມັນກໍຈະບໍ່ເກີດ. ເພາະວ່າສິ່ງໃດທີ່ວ່າຄົນສ່ວນຫຼາຍເຫັນວ່າມັນຖືກ ແລະ ແມ່ນເຮົາເອົາໃນການຕັດສິນໃນລັກສະນະນີ້ ເພາະວ່າໃນຍຸກໃໝ່ນີ້ ຫຼືວ່າຍຸກປັດຈຸບັນ ເຮົາມັກຈະຖົກຖຽງກັນໃນບັນຫາໃດໜຶ່ງວ່າ ມັນຖືກຫຼືມັນຜິດ, ແລ້ວເຮັດແນວໃດເຮົາຈະຮູ້ວ່າບັນຫານັ້ນມັນຖືກຫຼືມັນຜິດເນາະ? ແລ້ວມີແຕ່ທາງດຽວທີ່ວ່າເພິ່ນໃຊ້ກັນໄດ້ຜົນຜ່ານມາ ກໍແມ່ນວ່າເອົາສຽງສ່ວນຫຼາຍເປັນສິ່ງທີ່ຕັດສິນ, ແຕ່ວ່າມັນຊິຖືກແທ້ບໍ່ ຫຼືຜິດແທ້ບໍ່ ນັ້ນກໍບໍ່ມີໃຜຮັບປະກັນໄດ້. ແຕ່ວ່າເອົາສຽງສ່ວນຫຼາຍນີ້ເປັນຫຼັກວ່າ ຖ້າວ່າສຽງສ່ວນຫຼາຍຫາກລົງລອຍຕັດສິນວ່າມັນຖືກຕ້ອງ ກໍໝາຍຄວາມວ່າບັນຫາໂຕນັ້ນຫັ້ນແມ່ນຖືກຕ້ອງ ແລ້ວກໍຖືກ. ຍ້ອນແນວນັ້ນ ລະບອບປະຊາທິປະໄຕກໍຄືກັນ ເປັນລະບອບທີ່ຈະຍືນຍົງຄົງຕົວຢູ່ໄດ້ ກໍເພື່ອໄດ້ຮັບການສະໜັບສະໜູນ ຈາກສຽງສ່ວນຫຼາຍຂອງພົນລະເມືອງ. ໃນບົດຮຽນຕົວຈິງທາງດ້ານປະຫວັດສາດກໍໄດ້ພິສູດໃຫ້ເຫັນ, ໂດຍສະເພາະແມ່ນຢູ່ປະເທດເຢຍລະມັນ, ຫຼັງຈາກທີ່ວ່າສົງຄາມໂລກຄັ້ງທີໜຶ່ງຜ່ານພົ້ນໄປ, ເຂົາເຈົ້າກໍໄດ້ຈັດຕັ້ງລະບອບປະຊາທິປະໄຕຂຶ້ນໃນປະເທດຂອງເຂົາ, ຊື່ວ່າສາທາລະນະລັດໄວມາ ຢູ່ໃນຍຸກນັ້ນ, ຊຶ່ງວ່າເປັນລະບອບປະຊາທິປະໄຕ. ແຕ່ວ່າສາທາລະນະລັດໄວມານີ້ບໍ່ໄດ້ຮັບການສະໜັບສະໜູນຢ່າງພຽງພໍຈາກປະຊາຊົນ ແລະ ກໍຈາກຊົນຊັ້ນປັນຍາຊົນ, ຄັນຊິເວົ້າແລ້ວຊົນຊັ້ນການນຳຢູ່ໃນການປົກຄອງ. ຍ້ອນແນວນັ້ນ ລະບອບຕົວນີ້ນີ້ ເຖິງວ່າຈະເປັນລະບອບທີ່ວ່າດີກ່ອນລະບອບອື່ນກໍຢ່າ, ແຕ່ວ່າປະຊາຊົນບໍ່ໃຫ້ການສະໜັບສະໜູນ, ກໍຖືກໄດ້ມ້າງເພລົງໄປ, ແບບວ່າຊາວເຢຍລະມັນໃນຍຸກນັ້ນໄດ້ຖືກຕົກໄປຢູ່ໃນການປົກຄອງຂອງລະບອບຜະເດັດການຟາຊິດເນາະ ຂຶ້ນມາປົກຄອງ. ອັນນີ້ມັນສະແດງໃຫ້ເຫັນວ່າ ຖ້າວ່າປະຊາຊົນ ຫຼືວ່າປັນຍາຊົນ ແລະ ຊົນຊັ້ນການນຳ ຫຼືວ່າຊົນຊັ້ນການປົກຄອງ ທີ່ວ່າບໍ່ໃຫ້ການສະໜັບສະໜູນຕໍ່ລະບອບໃດໜຶ່ງ, ມັນກໍບໍ່ສາມາດຍືນຍົງຄົງຕົວໄດ້. ຍ້ອນແນວນັ້ນ ການຍອມຮັບເອົາລະບອບປະຊາທິປະໄຕນີ້ຂອງປະຊາຊົນ ແມ່ນເງື່ອນໄຂທີ່ສຳຄັນທີ່ສຸດເນາະ. ຍອມຮັບເອົາລະບອບນີ້ ແລ້ວກະຍອມຮັບເອົາທຸກການແກ້ໄຂຄວາມຂັດແຍ່ງໂດຍສັນຕິວິທີ ກໍຄືການຜ່ອນສັ້ນຜ່ອນຍາວຊຶ່ງກັນແລະກັນ ບົນພື້ນຖານຫຼັກການປະຊາທິປະໄຕນີ້. ແລ້ວເພິ່ນກໍມາສົມທຽບໃສ່ໃຫ້ເຮົາເຫັນວ່າ ປະເທດໃດກໍຢ່າທີ່ວ່າປະຊາຊົນໃຫ້ການສະໜັບສະໜູນລະບອບປະຊາທິປະໄຕນີ້, ປະເທດນັ້ນເຖິງວ່າຈະມີໄພພິບັດທາງດ້ານເສດຖະກິດ ກໍຄືທາງດ້ານໄພພິບັດທາງດ້ານອື່ນໆເກີດຂຶ້ນຫຼວງຫຼາຍນັກ ໃຫຍ່ໂຕປານໃດກໍຢ່າ, ແຕ່ລະບອບປະຊາທິປະໄຕນີ້ກໍສາມາດຜ່ານພົ້ນໄປໄດ້. ແລ້ວເພິ່ນກໍຈະສົມທຽບວ່າ ຕົວຢ່າງຢູ່ອາເມລິກາ, ຢູ່ຝຣັ່ງ, ຢູ່ອັງກິດ, ຍ້ອນວ່າປະຊາຊົນນີ້ໃຫ້ການສະໜັບສະໜູນຕໍ່ລະບອບຕົວນີ້, ເຖິງວ່າເຂົາຈະເກີດມີໄພພິບັດທາງດ້ານເສດຖະກິດ ຫຼືວ່າຈະເກີດມີບັນຫາອື່ນໆ, ແຕ່ລະບອບຕົວນີ້ກໍສາມາດຍືນຍົງຄົງຕົວໄປໄດ້, ຊຶ່ງມັນຕ່າງກັບຢູ່ປະເທດເຢຍລະມັນໃນຍຸກນັ້ນ ທີ່ວ່າປະຊາຊົນບໍ່ໃຫ້ການສະໜັບສະໜູນພຽງພໍ, ລະບອບປະຊາທິປະໄຕຢູ່ໃນເຢຍລະມັນໃນຍຸກນັ້ນກໍຖືກໄດ້ລົ້ມລະລາຍລົງໄປເນາະ. ແລ້ວມາໃນຍຸກໃໝ່ນີ້ ແບບວ່າໃນຍຸກທ້າຍຂອງສະຕະວັດທີ 20 ທີ່ວ່າເອີຣົບຕາເວັນອອກໄດ້ລົ້ມລະລາຍລົງໄປ, ລະບອບຄອມມູນິດໄດ້ລົ້ມລະລາຍລົງໄປ, ແລ້ວກະຫຼາຍປະເທດໄດ້ປ່ຽນມາເປັນປະເທດທີ່ວ່າເປັນປະເທດປະຊາທິປະໄຕ. ແຕ່ວ່າມັນກໍຍັງມີບັນຫາຫຍຸ້ງຍາກ, ຂະໜາດວ່າເຢຍລະມັນຕາເວັນອອກ, ຕົວຢ່າງວ່າ DDR ເກົ່າ ເຂົ້າມາຢູ່ກັບເຢຍລະມັນຕາເວັນຕົກນີ້ ເອົາທຸກເງື່ອນໄຂຂອງເຢຍລະມັນຕາເວັນຕົກ, ເອົາທຸກກົດໝາຍ, ເອົາທຸກການຈັດຕັ້ງເຂົ້າມາໃຊ້ເລີຍ, ມາເປັນປະເທດດຽວກັນໃຊ້. ແຕ່ວ່າຢູ່ໃນປະເທດເຂດທີ່ວ່າ DDR ເກົ່າ, ເຂດເຢຍລະມັນຕາເວັນອອກເກົ່າ ກໍຍັງມີບັນຫາຫຍຸ້ງຍາກທີ່ຈະປ່ຽນເປັນໃຫ້ປະຊາຊົນ, ເພາະວ່າປະຊາຊົນຍັງມີຄວາມຄິດແບບເກົ່າຢູ່, ຍັງຄິດແບບສັງຄົມນິຍົມ, ຄິດແບບ ເຂົາຮ້ອງວ່າຄິດແບບລ້າສະໄໝ ວ່າຊັ້ນຊະ, ແບບບໍ່ມີການພັດທະນາຢູ່, ແລ້ວກໍຄວາມຊິນເຄີຍເນາະ. ຈັ່ງຊັ້ນກໍເຖິງວ່າຈະເຂົ້າມາຢູ່ຮ່ວມກັນກໍຢ່າ, ແຕ່ວ່າກໍມີຄວາມຫຍຸ້ງຍາກ. ອັນນີ້ມັນກໍສະແດງໃຫ້ເຫັນວ່າ ຖ້າວ່າປະຊາຊົນຫາກບໍ່ໃຫ້ການສະໜັບສະໜູນຢ່າງພຽງພໍແລ້ວ ເລື່ອງລະບອບປະຊາທິປະໄຕນີ້ມັນກໍມີຄວາມຫຍຸ້ງຍາກທີ່ສຸດເນາະ. ແລ້ວບັດນີ້ເປັນຫຍັງຈຶ່ງວ່າຈຶ່ງມີບັນຫາຄືແນວນັ້ນ? ກໍຍ້ອນວ່າປະຊາຊົນທີ່ວ່າເຄີຍຢູ່ໃນລະບອບຄອມມູນິດ, ລະບອບຜະເດັດການຜ່ານມາຫັ້ນ, ຫຼັງຈາກທີ່ວ່າປ່ຽນມາເປັນລະບອບປະຊາທິປະໄຕແລ້ວ ກໍຍັງມີແນວຄິດທີ່ວ່າເກົ່າ ຄືຂ້າພະເຈົ້າໄດ້ເວົ້າໄປຫັ້ນ. ໂດຍສະເພາະມັນສະແດງໃຫ້ເຫັນວ່າ ຄົນຢູ່ໃນລະບອບຄອມມູນິດນີ້ນະ ຍັງຄິດແບບເກົ່າໆຢູ່ ຫຼືວ່າມັກຈະຄິດວ່າຄວາມປອດໄພແມ່ນດີກ່ອນສິດເສລີພາບ ຊຶ່ງມັນຕ່າງກັບຢູ່ປະເທດປະຊາທິປະໄຕທີ່ແທ້ຈິງ ເຂົາເຈົ້ານີ້ ເຂົາຈະຊັ່ງຊາວ່າຄວາມປອດໄພກັບສິດເສລີພາບ ມັນຈະບໍ່ໃຫ້ໂຕໃດລື່ນໂຕໃດເນາະ. ໝາຍວ່າຖ້າວ່າມີແຕ່ຄວາມປອດໄພ ສິດເສລີພາບຖືກທຳລາຍ ຖືກຢຽບຢ່ຳ ກໍເປັນໄປບໍ່ໄດ້. ແຕ່ຖ້າມີສິດເສລີພາບຫຼາຍ ແຕ່ວ່າປາສະຈາກເຮັດໃຫ້ເກີດມີຄວາມບໍ່ປອດໄພຢູ່ໃນສັງຄົມ ຢູ່ໃນຫຍັງ ເຂົາເຈົ້າກໍຕ້ອງໄດ້ມີຄ່ອຍໆດັດແປງປົວແປງກັນໄປ. ອັນນີ້ແມ່ນແນວຄິດຕົວໜຶ່ງ. ແນວຄິດຕົວທີສອງນີ້ມັກຈະເກີດກໍຍ້ອນວ່າຄົນຢູ່ໃນລະບອບຜະເດັດການມັກຊິນເຄີຍຢູ່ ມັນວ່າຄວາມເປັນເອກະພາບ ຄວາມເປັນອັນໜຶ່ງອັນດຽວ. ຖ້າວ່າຜູ້ນຳເວົ້າອັນໃດອັນໜຶ່ງແລ້ວ ຫຼືວ່າຂັ້ນເທິງເວົ້າອັນໃດອັນໜຶ່ງແລ້ວ ລະແມ່ນຢາກໃຫ້ທຸກຄົນນັ້ນເຫັນດີໝົດ ໃຫ້ທຸກຄົນພ້ອມໝົດ, ຊຶ່ງມັນຕ່າງກັບຢູ່ໃນລະບອບປະຊາທິປະໄຕທີ່ແທ້ຈິງ ທີ່ປະຊາຊົນເຂົາເຈົ້າຖືວ່າຄວາມຂັດແຍ່ງ ຄັນຈະວ່າບໍ່ແມ່ນຄວາມຂັດແຍ່ງ ແມ່ນຄວາມແຕກຕ່າງທາງດ້ານແນວຄິດຫັ້ນ ມັນເປັນພື້ນຖານຢູ່ແລ້ວ ຢູ່ໃນລະບອບປະຊາທິປະໄຕນີ້ ມັນເປັນເລື່ອງທຳມະດາເນາະ. ໝາຍວ່າບໍ່ຈຳເປັນທຸກຄົນຕ້ອງເປັນເອກະພາບກັນໝົດ ວ່າເຫັນດີເປັນເອກະພາບ ແມ່ນຫຍັງກໍຕ້ອງພ້ອມກັນເປັນອັນໜຶ່ງອັນດຽວ ບໍ່ຈຳເປັນ. ຄວາມແຕກຕ່າງທາງດ້ານແນວຄິດ ຄວາມແຕກຕ່າງທາງດ້ານທີ່ຕັ້ງທີ່ຢືນ ນີ້ແລ້ວແມ່ນສີສັນທີ່ປະດັບເອ້ໃຫ້ລະບອບປະຊາທິປະໄຕນີ້. ອັນນີ້ແມ່ນຄວາມຄິດທີ່ວ່າເກົ່າແກ່ ທີ່ຄົນຢູ່ໃນຍຸກນັ້ນ ສ່ວນຫຼາຍປະຊາຊົນມັກຄິດແນວນັ້ນ. ແລ້ວກໍຕົວທີສາມນີ້ ຄວາມລຶ້ງເຄີຍຂອງປະຊາຊົນທີ່ວ່າ ລຶ້ງແຕ່ໃຫ້ຜູ້ອື່ນຊີ້ນຳ ລຶ້ງແຕ່ຖ້າປະຕິບັດຕາມຄຳສັ່ງ ທີ່ວ່າບໍ່ມັກອອກດ້ວຍແນວຄິດຕົວເອງ ແບບວ່າດ້ວຍການກະທຳຂອງຕົວເອງອອກມາ ແບບວ່າຄັນເທິງລະບົບຜະເດັດການ ລະບົບຄຳສັ່ງ ສັ່ງລົງມາແມ່ນດີ ດີກ່ອນການປະກອບສ່ວນຂອງພົນລະເມືອງຫຼາຍພາກສ່ວນ. ອັນນີ້ແມ່ນແນວຄິດ ຕົວນີ້ເຂົາວ່າແນວຄິດທີ່ລ້າສະໄໝ ແນວຄິດທີ່ເກົ່າແກ່ ຊຶ່ງມັນຕ່າງກັບຢູ່ປະເທດທີ່ວ່າປະຊາທິປະໄຕນີ້ ການປະກອບສ່ວນຂອງແຕ່ລະພາກສ່ວນ ຂອງແຕ່ລະບຸກຄົນຢູ່ໃນສັງຄົມນີ້ເປັນເລື່ອງທີ່ດີເລີດ ດີເລີດ ແລ້ວເປັນເລື່ອງທີ່ວ່າສົ່ງເສີມໃຫ້ມີການແກ້ໄຂບັນຫາ ການຊອກຫາຊ່ອງທາງທີ່ດີທີ່ສຸດ. ອັນນີ້ ຍ້ອນແນວນັ້ນ ຖ້າວ່າປະຊາຊົນຢູ່ໃນປະເທດໃດໜຶ່ງ ຫາກບໍ່ໃຫ້ການສະໜັບສະໜູນຕໍ່ລະບອບປະຊາທິປະໄຕ ກໍຖືວ່າເປັນໄປໄດ້ຍາກທີ່ສຸດທີ່ເກີດມີປະຊາທິປະໄຕເນາະ. ອັນນີ້ແມ່ນເງື່ອນໄຂຕົວທີສອງທີ່ຂ້າພະເຈົ້າຈະອະທິບາຍເພີ່ມເຕີມໃຫ້ທ່ານຜູ້ຊົມ ແລະກະຜູ້ທີ່ສົນໃຈຮັບຮູ້ນຳ ແລະກະນຳເອົາໄປຄົ້ນຄິດເນາະ. ແລ້ວສະເພາະມື້ນີ້ພວກເຮົາກໍຍັງ ຄືຂ້າພະເຈົ້າໄດ້ສະເໜີໄປຕົ້ນແລ້ວຫັ້ນ ແບບວ່າພວກເຮົາຈະມາໂອ້ລົມກັນໃນເລື່ອງບັນຫາທີ່ວ່າເຮັດແນວໃດລາວເຮົາຈຶ່ງຈະມີຄວາມສາມັກຄີ ແລ້ວກໍສາເຫດແນວໃດລາວເຮົາຈຶ່ງມີຄວາມແຕກແຍກຄວາມສາມັກຄີ. ອັນນີ້ ໃນປະເດັນໂຕນີ້ ຂ້າພະເຈົ້າກໍຂໍເຊີນທ່ານດວງປັນຍາ. ສະບາຍດີເນາະ. ຊັ້ນຂ້າພະເຈົ້າກໍຂອບໃຈນຳທາງພິທີກອນເພິ່ນເນາະ ໄດ້ມອບໃຫ້ຂ້າພະເຈົ້າໄດ້. ຊັ້ນຂ້າພະເຈົ້າຂໍປະກອບສ່ວນຄືຈັ່ງຊີ້ເນາະ ເພາະວ່າເລື່ອງຂອງເງື່ອນໄຂຈະໃຫ້ມີປະເທດລາວ ຫຼືວ່າຄົນລາວໃນສັງຄົມລາວມີຄວາມສະໝານສາມັກຄີກັນນີ້ ເຮົາກໍຕ້ອງຊອກຫາເງື່ອນໄຂວ່າມັນປັດໄຈແນວໃດທີ່ເຮັດໃຫ້ເຮົາແຕກແຍກສາມັກຄີກັນເນາະ. ຊັ້ນຂ້າພະເຈົ້າຫັ້ນ ຕອນຊິເຂົ້າລາຍການນີ້ ຂ້າພະເຈົ້າຂໍມີຄຳຄົມ ຫຼື ຄຳຂ້ອງມາເລົ່າສູ່ທ່ານຟັງກ່ອນເນາະ. ເພິ່ນວ່າ ຄົນເກີດມາມີບັນຫາເປັນທຳມະດາ, ຫງຽນຄໍຂຶ້ນຟ້າບັນຫາມາກມາຍ, ມີບັນຫາຢ່າໜີບັນຫາ, ຈົ່ງໃຊ້ປັນຍາບໍ່ຍາກດອກນາ. ຄົນຕ່າງຄົນສົນເລື່ອງຕ່າງກັນ, ຄົນຄືຄົນບໍ່ເປັນຄົນຄືກັນ, ຄົນດີຫາວິທີແກ້ໄຂ, ຄົນຈັງໄຮນີ້ແກ້ຕົວ, ຄົນຊົ່ວທຳລາຍ, ຄົນບໍ່ອາຍສວຍໂອກາດ, ຄົນສະຫຼາດຄິດແລ້ວຈຶ່ງທຳ, ຄົນໃຈດຳຫັກຫຼັງພີ່ນ້ອງ, ຄົນມັກຍ້ອງອວດແຕ່ຕົວດີ, ຄົນອັບປີຊູຊີຮີນະ. ທ່ານເດລາເປັນຄົນຈັ່ງໃດ? ໃຫ້ຮີບໄປຍ່ຽງກະຈົກເບິ່ງແດ່. ຄັນບໍ່ແນ່ ໃຫ້ເຂົ້າວັດຟັງທຳ ຊັ້ນນາ. ອັນນີ້ແມ່ນຄຳຄົມທີ່ຂ້າພະເຈົ້າມາປະກອບນຳທ່ານມື້ນີ້. ແລ້ວສາເຫດທີ່ໃຫ້ຄົນລາວ ຫຼືວ່າປະຊາຊົນລາວມີການແຕກແຍກສາມັກຄີກັນນີ້ ຂ້າພະເຈົ້າຂໍເອົາທາງພຸດທະສາສະໜາມາເຍືອງໃສ່ ເພື່ອວ່າໃຫ້ເຮົາຫັ້ນແກ້ໄປຕາມຫຼັກຂອງພຸດທະສາສະໜາເນາະ. ສຳລັບເງື່ອນໄຂນັ້ນ ຂ້າພະເຈົ້າຄິດວ່າມັນມີເງື່ອນໄຂພາຍນອກ ແລະ ພາຍໃນເນາະ. ເພາະວ່າຄົນເຮົາຈະມີສຸຂະພາບເຂັ້ມແຂງ ຈະເຂັ້ມແຂງຢູ່ໄດ້ ກໍມີປັດໄຈ ຄືປັດໄຈພາຍນອກ ແລະ ປັດໄຈພາຍໃນ. ໃນສັງຄົມເຮົາກໍຄືກັນ ມັນຈະຕ້ອງມີທັງປັດໄຈພາຍນອກ ແລະ ພາຍໃນ. ສຳລັບປັດໄຈພາຍໃນນີ້ກໍແມ່ນຄືຕົວຕົນຂອງເຮົາເອງນີ້ແຫຼະ. ຄົນຜູ້ໜຶ່ງໃນສັງຄົມ, ຄົນກຸ່ມໜຶ່ງໃນສັງຄົມ ແລະ ມວນຊົນໃນສັງຄົມ, ອັນນີ້ກໍແມ່ນປັດໄຈພາຍໃນທັງໝົດ. ຄວາມເຊື່ອ, ຄວາມຖື, ຄວາມຄິດຂອງຄົນຂອງຕົນໃນສັງຄົມເນາະ. ຊັ້ນໃນຄົນຜູ້ໜຶ່ງນີ້ປະກອບດ້ວຍຮ່າງກາຍເນາະ ແລະ ຮ່າງກາຍ ແລະ ຈິດໃຈ. ຮ່າງກາຍນີ້ ຮ່າງກາຍຂອງຄົນເຮົານີ້ທຳມະດາມັນກໍຕ້ອງການມີການພັດທະນາ, ມີການເຕີບໃຫຍ່ຂະຫຍາຍຕົວ, ຊັ້ນຕ້ອງການມີການອາຫານບຳລຸງລ້ຽງ, ມີເຮືອນຊານບ້ານຊ່ອງ, ບ່ອນທີ່ຢູ່ອາໄສ, ຢາປົວພະຍາດ, ຄືປັດໄຈສີ່ທັງໝົດທີ່ເຮົາເຄີຍຮູ້ມາ ທີ່ເປັນຍອມຮັບ ແລະ ທາງສະຫະປະຊາຊາດໄດ້ເຊັນຮັບເອົາ. ຊັ້ນລັດຖະບານທຸກປະເທດນີ້ຈະຕ້ອງໄດ້ມາຄຳນຶງເຖິງປະຊາຊົນໃນເລື່ອງປັດໄຈສີ່ນີ້. ຄັນວ່າຫາກວ່າລັດຖະບານຊ່ວຍບໍ່ໄດ້ ຈະຕ້ອງແມ່ນໜ້າທີ່ຂອງສະຫະປະຊາຊາດ, ເພາະວ່າປະເທດລາວກໍເປັນສະມາຊິກສະຫະປະຊາຊາດ, ຊັ້ນຈະຕ້ອງໄດ້ມາຊ່ວຍມາເບິ່ງແຍງ. ອັນນີ້ແມ່ນປັດໄຈສີ່ທີ່ເຮົາເວົ້າມານີ້ເນາະ. ຊັ້ນຈຶ່ງວ່າມັນກໍສຳຄັນ. ແລ້ວບັດນີ້ຮ່າງກາຍຂອງເຮົານີ້ມັນກໍນອກຈາກກາຍແລ້ວກໍຍັງມີໃຈ. ໃຈ ຫຼືວ່າວິນຍານຂອງຄົນນີ້ນະ ເປັນຜູ້ທີ່ປົກປ້ອງ ສ້າງເງື່ອນໄຂໃຫ້ປັດໄຈສີ່ນີ້ມີເນາະ. ທຳມະດາຮ່າງກາຍຂອງຄົນເຮົາກໍຕ້ອງການແຕ່ທຳມະດາໆນີ້ແຫຼະ, ຕ້ອງການອາຫານການກິນ ພໍເໝາະພໍສົມຫັ້ນນະ, ບໍ່ຫຼາຍເກີນໄປ ແລະ ບໍ່ໜ້ອຍເກີນໄປ. ແຕ່ໃຈນີ້ ມັນເຮັດໃຫ້ມີບັນຫາ. ຄືຄັນວ່າເວົ້າອາໄສວ່າໃຈນີ້ມັນເຮັດໃຫ້ເຮົາຫັ້ນມີຄວາມຢາກເນາະ, ຄືບັນຫາຄືຄວາມຢາກໄດ້, ຢາກດີ, ຢາກມີ ແລະ ຢາກເປັນເນາະ. ອັນນີ້ນີ້ຂ້າພະເຈົ້າຄິດວ່າທຸກຄົນກໍຄົງເຂົ້າໃຈເນາະ. ບັນຫາຄວາມຢາກນີ້ກໍດີ ແລະ ບໍ່ດີເນາະ, ມີສອງຢ່າງທີ່ດີ ແລະ ບໍ່ດີ. ຍ້ອນມີຄວາມຢາກນີ້ຈຶ່ງຄ່ອຍມີການແຂ່ງຂັນກັນ ແລະ ມີຊອກຫາ ຢາກໄດ້ຢາກດີກໍມີການແຂ່ງຂັນກັນ. ແລ້ວການແຂ່ງຂັນກໍມີສອງຢ່າງອີກ, ແຂ່ງຂັນກັນນີ້ນະ ໂດຍຍຸຕິທຳ ແລະ ບໍ່ຍຸຕິທຳນະ. ແຕ່ວ່າຫາກວ່າເຮົາມີການແຂ່ງຂັນກັນແລ້ວໃຫ້ໄດ້ມາສິ່ງທີ່ເຮົາຕ້ອງການນັ້ນໂດຍຍຸຕິທຳ ມັນກໍເປັນການດີ. ແລ້ວຫາກວ່າໄດ້ມາແບບບໍ່ຍຸຕິທຳ ແບບອະທຳຫັ້ນນະ, ອັນນີ້ກໍເປັນການທີ່ເງື່ອນໄຂໜຶ່ງທີ່ໃຫ້ຄົນເຮົານັ້ນຕ້ອງມີການກະທົບກະແທກຊຶ່ງກັນແລະກັນ, ເຮັດໃຫ້ມະນຸດເຮົາຫັ້ນນະ ໝາຍຄວາມວ່າຈະຕ້ອງໄດ້ມີການ ໃນທີ່ສຸດກໍຕ້ອງມີການປົລະປັກກັນເນາະ. ອັນນີ້ມັນກໍເຮັດໃຫ້ເປັນ ຖ້າຈະເວົ້າແລ້ວກໍເປັນໜຶ່ງເງື່ອນໄຂໃນໂຕຂອງພວກເຮົາເນາະ ທີ່ວ່າເຮັດໃຫ້ຄົນຫັ້ນ ຖ້າຫາກວ່າໃຈຂອງເຮົານີ້ ຫາກວ່າຄິດໄປໃນທາງທີ່ລົບ ໃນທາງທີ່ບໍ່ຖືກຕ້ອງ ກໍເຮັດໃຫ້ບັນຫາຂອງຄວາມສະຫງົບສຸກໃນສັງຄົມຫັ້ນນະ ຈະເກີດຂຶ້ນຍ້ອນຈາກເຮົາເອງເປັນປັດໄຈເນາະ. ຊັ້ນຢ່າງທາງພຸດທະສາສະໜາເພິ່ນວ່າໃຈນີ້ສຳຄັນ, ໃຈນີ້ເປັນຫົວໜ້າ, ຖ້າຄິດຖືກໃຈ ຖ້າໃຈຄິດຖືກແລ້ວກໍຈະພາຮ່າງກາຍຂອງເຮົານີ້ໄປທາງຖືກ, ຖ້າຫາກເຮົາຄິດບໍ່ຖືກ ມັນກໍຈະພາໃຫ້ເຮົາໄປທາງບໍ່ຖືກເນາະ. ອັນນີ້ເຮັດໃຫ້ບັນຫາໃນສັງຄົມມັນຈະດີຫຼືຈະຮ້າຍນັ້ນ ມັນກໍຂຶ້ນກັບໃຈຂອງເຮົາເອງນີ້ແຫຼະເນາະ. ອັນນັ້ນແມ່ນບັນຫາປັດໄຈເນາະ ເລື່ອງໃນໂຕຂອງເຮົາ. ບັດນີ້ນອກຈາກນອກໂຕ ບັດນີ້ບັນຫານອກໂຕນີ້ມັນມີເລື່ອງຄວາມເຊື່ອເນາະ ລັດທິ ແລ້ວກໍສະພາບອ້ອມຂ້າງ. ບັນຫາສະພາບອ້ອມຂ້າງນີ້ກໍແມ່ນເລື່ອງ ບັນດາປະເທດອ້ອມຂ້າງ ຫຼືວ່າຄອບຄົວອ້ອມຂ້າງ ຫຼືວ່າອັນຜູ້ທີ່ນອກຈາກເຮືອນເຮົາເນາະ ນອກຈາກໂຕເອງເຮົາ. ຊັ້ນເລື່ອງຄວາມເຊື່ອນີ້ກໍເປັນອັນຕະລາຍຢ່າງໜຶ່ງ ແລະກໍເປັນອັນດີຢ່າງໜຶ່ງເນາະ. ຖ້າຫາກວ່າເຊື່ອໃນທາງດີ ມັນກໍໄປທາງດີ, ຖ້າຫາກເຊື່ອໃນທາງຮ້າຍ ມັນກໍຈະໄປທາງຮ້າຍ. ຕົວຢ່າງເລື່ອງສາສະໜາ ແລະ ລັດທິນີ້ກໍເປັນອຸປະສັກ ເປັນອັນນ່າ ບັນຫາຢູ່ໃນສັງຄົມມະນຸດຂອງເຮົາເນາະ. ເລື່ອງສາສະໜາຈັ່ງຊີ້ ຄືຕົວຢ່າງໄລຍະທ້າຍນີ້ມີການວາງລະເບີດ ຫຼືວ່າການອັນນ່າ ສ້າງຈໍລະຈົນຕ່າງໆ ນີ້ກໍຍ້ອນຄວາມເຊື່ອຂອງສາສະໜາ. ຄັນຊັ້ນເຂົ້າໃຈວ່າສາສະໜາຂອງຕົນເອງນີ້ຕ້ອງດີກວ່າໝູ່ ຕ້ອງດັງກວ່າໝູ່ ຕ້ອງເດັ່ນກວ່າໝູ່ນະ. ຖ້າຫາກວ່າຜູ້ໃດບໍ່ເຊື່ອໃນສາສະໜາຕົວເອງ ແລ້ວກໍຈະເປັນສັດຕູຂອງຕົວເອງ ຂອງສາສະໜາຕົວເອງ ຫຼືຂອງພັກພວກຕົວເອງ. ອັນນີ້ກໍເຮັດໃຫ້ເຂົ້າໃຈວ່າຜູ້ອື່ນຫັ້ນເປັນສັດຕູ ຊັ້ນເຮັດໃຫ້ເກີດບໍ່ມີຄວາມສະຫງົບ. ອັນນີ້ກໍເລື່ອງຄວາມເຊື່ອໃນສາສະໜາເນາະ. ເລື່ອງລັດທິກໍເຊັ່ນດຽວກັນ. ໄລຍະທ້າຍນີ້ລັດທິມາກເລນິນນີ້ນະ ກໍແຜ່ຂະຫຍາຍຫຼາຍໃນໂລກນີ້ຫັ້ນນະ. ທີ່ຈິງແລ້ວຫັ້ນ ລັດທິມາກເລນິນນີ້ເກີດມາຈາກລັດທິມາກເນາະ ອັງເກລເນາະ. ລັດທິມາກອັງເກລນີ້ເພິ່ນຂຽນໄວ້ວ່າ ໄລຍະສະຕະວັດທີ 19 ສະຕະວັດທີ 20 ນັ້ນແມ່ນໄລຍະທີ່ການພັດທະນາທາງດ້ານອຸດສາຫະກຳ. ເມື່ອອຸດສາຫະກຳຂຶ້ນມານີ້ ມັນຈະຕ້ອງມີສອງຊົນຊັ້ນ ລະຫວ່າງຊົນຊັ້ນກຳມະກອນ ແລະກະຊົນຊັ້ນຜູ້ປົກຄອງ ຄືຊົນເຈົ້ານາຍທຶນເນາະ. ມາກອັງເກລຂຽນກ່ຽວກັບເລື່ອງການປົກປ້ອງສິດທິຂອງກຳມະກອນເນາະ. ແຕ່ວ່າເລນິນ ມາກເລນິນນີ້ນະ ເລນິນນີ້ເພິ່ນມາແປງຢ່າງໜຶ່ງກໍປົກປ້ອງກຳມະກອນຊາວນາ ແຕ່ວ່າອັນນ່າ ສິດທັງໝົດຄືມາຂຶ້ນກັບພັກເນາະ. ບັນຫາທີ່ສິດທັງໝົດມາຂຶ້ນກັບພັກນີ້ແຫຼະ ເຮັດໃຫ້ອັນນ່າ ໃນທີ່ສຸດແລ້ວກຳມະກອນຊາວນາ ຫຼືຄົນຜູ້ອື່ນຫັ້ນນະ ນອກຈາກສະມາຊິກພັກຫັ້ນນະ ເປັນຄົນທີ່ຂາດອັນນ່າ ສິດທິ. ຄັນເມື່ອຄົນພວກນີ້ມີຂາດສິດທິແລ້ວກໍມີການຕໍ່ສູ້ເນາະ ຫຼືວ່າຄືຈັ່ງທີ່ພວກເຮົາເຫັນຜ່ານມາແຫຼະ ປະເທດ DDR ປະເທດເຢຍລະມັນ ສະໄໝກ່ອນກໍມີການພັດທະນາຂຶ້ນມາ ແຕ່ວ່າໃນທີ່ສຸດແລ້ວຫັ້ນກໍມັນໄປບໍ່ໄດ້ ເພາະວ່າເຈົ້າຫັ້ນນະໄປຄວບຄຸມສິດທິຂອງຄົນອື່ນ ເຮັດໃຫ້ຄົນອື່ນນັ້ນມາຂຶ້ນກັບພັກຫັ້ນນະ. ໄລຍະພັກ ໄລຍະຕົ້ນຫັ້ນກໍດີ ກໍງາມ ກໍເດັ່ນແທ້ ແຕ່ວ່າໄປໄລຍະຍາວນານແລ້ວບໍ່ມີການພັດທະນາ ເພາະບໍ່ມີການແຂ່ງຂັນເນາະ. ອັນນີ້ຄັນຫາກເມື່ອບໍ່ມີການແຂ່ງຂັນສ້າງຄວາມດີແລ້ວຫັ້ນນະ ເຮັດໃຫ້ປະເທດບໍ່ມີໄດ້ຮັບການພັດທະນາເນາະ. ສັງຄົມກໍຄືກັນ ການພັດທະນາແນວຄິດຂອງຄົນກໍຢູ່ຈັ່ງນັ້ນແຫຼະ ບໍ່ພັດທະນາ ແບບວ່າບໍ່ຊອກຫາຄວາມໃໝ່ໆຂຶ້ນມາ. ເລື່ອງເຕັກໂນໂລຊີ ຫຼືວ່າເລື່ອງຕ່າງໆ ກໍຖືກອັນນ່າ ພັກຫັ້ນອັນນ່າ ແປງທາງໃຫ້ໄປໝົດ ແລ້ວກໍໄປທາງນັ້ນ. ຄັນວ່າໄປທາງນັ້ນແລ້ວ ມັນບໍ່ທໍ່ກັບອັນນ່າ ໄປອັນ ຄົນທີ່ມີເອກະລາດທີ່ສາມາດຊອກບັນຫາຄວາມຖືກຕ້ອງດ້ວຍຕົວເອງເນາະ. ຄືຂ້າພະເຈົ້າໄດ້ເວົ້າມາໃນພຸດກ່ອນ ເລື່ອງການສົມທຽບກັນລະຫວ່າງຝູງນົກໃນອັນກົງ ແລະຝູງນົກທີ່ບິນເປັນເອກະລາດເນາະ. ອັນນັ້ນແມ່ນໄລຍະທ້າຍນີ້ກໍອັນນ່າ ນັ້ນລະ ເລື່ອງອັນນ່າ ຜົນຮ້າຍຂອງລັດທິເນາະ. ທ່ານຈຶ່ງວ່າ ຂ້າພະເຈົ້າຄິດວ່າຢູ່ໃນປະເທດລາວກໍມີລັດທິຄອມມູນິດນີ້ມາປົກຄອງຢູ່ເນາະ. ທ່ານຈຶ່ງວ່າກໍເປັນອຸປະສັກຢ່າງໃຫຍ່ຫຼວງຕໍ່ການຄວາມສາມັກຄີຂອງຄົນລາວໃນຊາດເນາະ. ແລ້ວບັດນີ້ບັນຫາພາຍນອກ ປັດໄຈພາຍນອກນີ້ ຂ້າພະເຈົ້າຢາກຍົກປະຫວັດສາດຂອງລາວມາໂດຍຫຍໍ້ໃຫ້ທ່ານຟັງ ເພື່ອວ່າຈະເຫັນ ຈະໃຫ້ພວກເຮົາຊອກຫາທາງອອກວ່າເຮົາເຮັດແນວໃດຈຶ່ງຄວນຊອກຫາວິທີແກ້ໄຂເນາະ. ປະຫວັດສາດຂອງລາວ ຖ້າວ່າເຮົາຈະຫວນຄືນແຕ່ກ່ອນພຸ້ນມາເນາະ ປີ 1300 ນີ້ ຂຸນລໍປະຖົມກະສັດຂອງລາວນີ້ສ້າງອານາຈັກຢູ່ໜອງແສເນາະ ແລ້ວກະໄດ້ເຄື່ອນລົງມາຕາມແມ່ນ້ຳຂອງ ແມ່ນ້ຳລ້ານຊ້າງເນາະ ແມ່ນ້ຳລ້ານຊ້າງ ຫຼືວ່າແມ່ນ້ຳຂອງຫັ້ນແຫຼະ ຈຶ່ງໃສ່ຊື່ປະເທດລາວເປັນປະເທດລ້ານຊ້າງ ເພາະວ່າແມ່ນ້ຳລ້ານຊ້າງຕາມພາສາຫວຽດ ພາສາຈີນຫັ້ນແມ່ນແມ່ນ້ຳລ້ານຊ້າງເນາະ. ແລ້ວເຈົ້າຟ້າງຸ່ມກໍໄດ້ມາທ້ອນໂຮມແຜ່ນດິນລາວປີ 1349 ນີ້ ແລ້ວຈຶ່ງວ່າປະເທດລ້ານຊ້າງນີ້ກໍມີການພັດທະນາຂຶ້ນມາຢ່າງເຂັ້ມແຂງ ທຽບໃສ່ອານາຈັກອ້ອມຂ້າງກໍເຂັ້ມແຂງ. ອັນນີ້ຄືຫວຽດນາມເນາະ ຫຼືວ່າສະຫຍາມໃນຍຸກນັ້ນເນາະ ພະມ້າ ຈີນ ກໍມີການອັນນ່າ ເຄົາລົບອະທິປະໄຕຂອງປະເທດລ້ານຊ້າງໃນຍຸກນັ້ນ. ແລ້ວຈຶ່ງວ່າມາເຖິງປີ 1707 ນີ້ ປະເທດລາວແຍກອອກເປັນສາມອານາຈັກ. ອັນນີ້ເປັນຄັ້ງທຳອິດທີ່ຍິ່ງໃຫຍ່ ທີ່ປະເທດລາວ ຫຼືວ່າຄົນລາວນີ້ແຕກຄວາມສາມັກຄີເນາະ, ປະເທດລ້ານຊ້າງແຕກຄວາມສາມັກຄີ ແບ່ງອອກເປັນສາມອານາຈັກ, ອານາຈັກວຽງຈັນ, ອານາຈັກຫຼວງພະບາງ, ອານາຈັກຈຳປາສັກ ຄືດັ່ງທີ່ເຮົາເຄີຍຮູ້ມາຫັ້ນ. ແລ້ວໃນຍຸກນີ້ອີງໃສ່ຂໍ້ມູນຈາກຣາດິໂອຟຣີເອເຊຍ ຫຼືວ່າໂດຍແມ່ນເວົ້າເຖິງຂະບວນລາວອິດສະຫຼະຫັ້ນ ຂ້າພະເຈົ້າກໍເຫັນເຖິງວ່າ ໂອ້ ໃນຍຸກນັ້ນຫັ້ນແມ່ນການແຊກແຊງຈາກປະເທດອ້ອມຂ້າງ ໂດຍສະເພາະຈາກປະເທດຫວຽດນາມເນາະ ໄດ້ມາຊຸບລ້ຽງກະສັດລາວຜູ້ໜຶ່ງນະ ແລ້ວເອົາກະສັດລາວຜູ້ນັ້ນໄປລ້ຽງ ແລະ ໃນທີ່ສຸດແລ້ວເອົາຜູ້ນັ້ນມາປັ່ນປ່ວນ ເຮັດໃຫ້ປະເທດລາວນີ້ແບ່ງອອກເປັນສາມອານາຈັກເນາະ. ກະສັດຜູ້ນັ້ນຊື່ວ່າໄຊອົງເວ້ເນາະ, ທ່ານກໍຄົງຈະໄດ້ຮູ້ໄດ້ຍິນ. ແລ້ວປະເທດລາວ ຫຼືວ່າປະເທດລ້ານຊ້າງນີ້ແບ່ງອອກເປັນສາມອານາຈັກ ຍ້ອນການຮຸກຮານຂອງຫວຽດນາມ. ອັນນີ້ນີ້ຂ້າພະເຈົ້າກໍຢັ້ງຢືນແນວນັ້ນ. ນັ້ນໝາຍຄວາມວ່າເປັນປັດໄຈໜຶ່ງວ່າ ໂອ້ ອັນນີ້ແມ່ນຄົນລາວແຕກກັນຍ້ອນຕ່າງຊາດ. ທີ່ຈິງແລ້ວຄົນລາວຫັ້ນກໍໄດ້ຮັກແພງກັນຢູ່ສະເໝີເນາະ, ແຕ່ວ່າຍ້ອນອານາຈັກອ້ອມຂ້າງ. 1779 ບັດນີ້ມາຈົນຮອດ 1893 ບັດນີ້ລາວຫັ້ນຈຶ່ງຕົກເປັນຫົວເມືອງຂຶ້ນໃຫ້ແກ່ສະຫຍາມ. ຍ້ອນວ່າລາວຫັ້ນແຕກແຍກກັນເປັນສາມອານາຈັກ ແລ້ວການທີ່ລ່າອານານິຄົມຂອງປະເທດອານາຈັກອ້ອມຂ້າງ ມັນກໍເປັນເລື່ອງປົກກະຕິເນາະ. ຄັນວ່າປະເທດລາວອ່ອນແອ ປະເທດອ້ອມຂ້າງເຂົາກໍຈະມາລຸກລານ ຫຼື ຍາດແຍ່ງເອົາເນາະ. ແລ້ວໄລຍະນີ້ນີ້ກໍລາວຫັ້ນຈົນໄດ້ເປັນຫົວເມືອງຂຶ້ນໃຫ້ແກ່ສະຫຍາມ. ໂຕນີ້ນີ້ລາວກໍແຕກຄວາມສາມັກຄີເອົາກັນບໍ່ໄດ້ເລີຍ ເພາະວ່າສະໄໝນັ້ນໃຜກໍຕ້ອງເກັບສ່ວຍເກັບສີເນາະ ແລ້ວກໍຈັບເຈົ້າລາວໄປເປັນຕົວປະກັນ ແລ້ວກໍແບ່ງແຍກຄົນລາວເນາະ. ອັນນັ້ນຄືດັ່ງທ່ານຜູ້ເຮົາທີ່ຮູ້ເນາະ ແລະ ຈົນວ່າເກີດມີການກອບກູ້ເອກະລາດຂອງບັນພະບຸລຸດລາວ ຄືເຈົ້າອະນຸວົງເນາະ ໄດ້ທຳການຕໍ່ສູ້ໃນຍຸກນັ້ນ ເຖິງວ່າບໍ່ໄດ້ຮັບໄຊ ກໍຖືວ່າກໍໄດ້ເປັນປະຫວັດສາດຂອງລາວອັນຍິ່ງໃຫຍ່ເນາະ ໃນຍຸກນັ້ນ. ແລ້ວຫຼັງຈາກນັ້ນ ປະເທດລາວເປັນຫົວເມືອງຂຶ້ນກັບໄທ ກັບສະຫຍາມຢູ່ແລ້ວ. ບັດນີ້ມາຮອດປີ 1893 ນີ້ ມີການລ່າອານານິຄົມຂອງຝຣັ່ງ, ລາວກໍຕົກເປັນຫົວເມືອງຂຶ້ນໃຫ້ແກ່ຝຣັ່ງ ຈົນຮອດ 1954 ເນາະ. ຊັ້ນຈຶ່ງວ່າອັນນີ້ກໍລາວກໍເປັນຫົວເມືອງຂຶ້ນ, ລາວບໍ່ເປັນເອກະລາດເນາະ. ແລ້ວໄລຍະນີ້ນີ້ກໍມີຂະບວນລາວອິດສະຫຼະ ມີການຕໍ່ສູ້ຂຶ້ນມາ ຢາກທ້ອນໂຮມຄວາມເປັນລາວເນາະ. ແລ້ວຈຶ່ງວ່າປີ 1945 ຝຣັ່ງຫັ້ນປະລາໄຊໃຫ້ຍີ່ປຸ່ນ ຂໍໂທດ ສົງຄາມໂລກຄັ້ງທີສອງ ແລະ ຍຸກສົງຄາມໂລກຄັ້ງທີສອງຫັ້ນເນາະ. ແລ້ວທຳມະດາຫັ້ນ ປະເທດລາວເປັນເອກະລາດໃນຍຸກໜຶ່ງນະ ລາວອິດສະຫຼະຫັ້ນນະ ມີທຸງວົງເດືອນສະໄໝວັນທີ 12 ຕຸລາ 1945 ເນາະ ພວກເຮົາກໍຮູ້ ແລ້ວປະກາດເປັນເອກະລາດ. ໃນຍຸກນີ້ນີ້ກໍເປັນທີ່ໜ້າສົນໃຈຢ່າງໜຶ່ງ. ແລ້ວຝຣັ່ງກັບເຂົ້າມາປະເທດລາວຄັ້ງທີສອງເນາະ. ຖ້າຫາກວ່າຫຼວງພະບາງບໍ່ຮັບຮູ້ ຫຼືວ່າຍອມເປັນອາລັກຂາໃຫ້ແກ່ຝຣັ່ງ, ບາງເທື່ອປະເທດລາວກໍຈະໄປພັດທະນາໄປຢ່າງອື່ນ. ເນື່ອງຈາກວ່າປະເທດລາວນັ້ນຍອມໃຫ້ເປັນຫົວເມືອງຂຶ້ນໃຫ້ແກ່ຝຣັ່ງແລ້ວ, ຊັ້ນຈຶ່ງມີການປາບປາມເລື່ອງຂະບວນລາວອິດສະຫຼະ. ຂະບວນລາວອິດສະຫຼະນີ້ຈຳເປັນຈະຕ້ອງເຂົ້າໄປຫາພວກຫວຽດນາມເນາະ. ອັນນີ້ກໍ ມັນກໍປະຫວັດສາດກໍເປັນຈັ່ງຊັ້ນເນາະ, ເຮົາກໍບໍ່ສາມາດຫຼີກລ່ຽງໄດ້ເນາະ. ແຕ່ບັດນີ້ 1954 ນີ້ມີການມອບດິນແດນ ຫຼືວ່າໃຫ້ລາວເປັນເອກະລາດ ຍ້ອນການປະລາໄຊຂອງຝຣັ່ງຢູ່ດຽນບຽນຟູເນາະ. ແລ້ວບັດນີ້ປະເທດລາວຫັ້ນ ບັດນີ້ກໍໄດ້ຮັບເອກະລາດເນາະ. ແລ້ວໄລຍະນີ້ນີ້ມີການແຜ່ລະບາດເລື່ອງລັດທິມາກເລນິນມາ ແລ້ວເຮັດໃຫ້ລັດທິຄອມມູນິດມາແຜ່ຂະຫຍາຍຈົນຮອດປະເທດລາວ. ຊັ້ນອາເມລິການັ້ນກໍເຂົ້າມາສະກັດກັ້ນລະບອບໂຕນີ້. ຊັ້ນເກີດມີສົງຄາມຢູ່ປະເທດລາວ. ຄັນມີເກີດມີສົງຄາມປະເທດລາວແລ້ວຫັ້ນນະ ຊິວ່າປະເທດລາວນີ້ເປັນຫົວເມືອງຂຶ້ນອາເມລິກາບໍ່ ຫຼືວ່າບໍ່ ອັນນີ້ກໍແລ້ວແຕ່ພວກທ່ານຈະເບິ່ງໃນສາຍຕາຂອງພວກທ່ານເນາະ. ຊັ້ນຈຶ່ງວ່າ ຂ້າພະເຈົ້າເຫັນວ່າປະເທດລາວນີ້ບໍ່ເປັນເອກະລາດເນາະ, ແຕ່ໃດມາບໍ່ເປັນເອກະລາດເນາະ. ແລ້ວບັດນີ້ຮອດ 1973 ນີ້ມີການເຊັນສັນຍາລວມກັນ ເນາະ ເພາະວ່າແຍກກັນອອກເປັນສອງພາກສ່ວນແລ້ວເດ້ ພາກສ່ວນໜຶ່ງກໍໄປພ້ອມອັນຫວຽດນາມ ຂຶ້ນກັບຫວຽດນາມ ແລ້ວກໍໄປຮ່ວມຄອມມູນິດ ພາກສ່ວນທີສອງນີ້ກໍໄປຂຶ້ນກັບອາເມລິກາ ຫຼືວ່າຂຶ້ນກັບພວກປະເທດປະຊາທິປະໄຕເນາະ ແລ້ວມີການເຊັນສັນຍາກັນ 1973 ນີ້ ໂຕນີ້ນີ້ເປັນບັນຫາສຳຄັນ ຄືຄົນລາວນີ້ຕ້ອງການຢູ່ ຢາກທ້ອນໂຮມກັນ ແຕ່ວ່າແລ້ວກໍມີອຸປະສັກຄືການເຊັນ ອັນນ່າ ຮອດ 1975 ນີ້ມີການລຶບສັນຍາ 1973 ຖິ້ມ ໂດຍແມ່ນຂະບວນຂອງອັນນ່າ ພວກຄອມມູນິດນີ້ເນາະ ມາປະກາດຍຶດອຳນາດ 1975 ແລ້ວບັດນີ້ເລີ່ມແຕ່ 1975 ມາ ມາຈະແຈ້ງທີ່ສຸດແມ່ນ 1977 ຊຶ່ງແມ່ນວ່າລາວຫັ້ນນະ ມາເຊັນສັນຍາກັບຫວຽດນາມ ເຂົາຮ້ອງວ່າເຊັນສັນຍາມິດຕະພາບ ຫຼືເຊັນສັນຍາເປັນພິເສດລາວຫວຽດນາມຫັ້ນນະ. ອັນນີ້ນີ້ເລີ່ມແຕ່ມື້ນັ້ນມາຈົນຮອດມື້ນີ້ນີ້ ຂ້າພະເຈົ້າຂໍໃຊ້ຄຳສັບວ່າ ລາວເປັນຫົວເມືອງຂຶ້ນໃຫ້ຫວຽດນາມ 1977 ມາເນາະ. ອັນນີ້ແມ່ນທີ່ຂ້າພະເຈົ້າເວົ້າມານີ້ແມ່ນປະຫວັດສາດໂດຍຫຍໍ້. ແລ້ວຈຶ່ງມາສັງເກດເບິ່ງແລ້ວຫັ້ນນະ ທີ່ຈິງແລ້ວຄົນລາວຫັ້ນນະ ຈັກຢູ່ໃສກໍມີຄວາມສາມັກຄີກັນເນາະ. ແຕ່ວ່າຍ້ອນວ່າຕ່າງຊາດນີ້ນະ ມາເຮັດໃຫ້ພວກເຮົາແຕກແຍກກັນ ໃນທຸກສະໄໝເນາະ ແຕ່ 1907 ນີ້ເນາະ 1707 ຂໍໂທດ 1707 ມາຮອດປີ 1977 ນີ້ນະ ມາແລ້ວຮອດໄລຍະນີ້ນີ້ ປະເທດລາວເປັນຫົວເມືອງຂຶ້ນໃຫ້ຕ່າງຊາດ. ອັນນີ້ໃນເມື່ອປະເທດລາວເປັນຫົວເມືອງຂຶ້ນໃຫ້ຕ່າງຊາດ ແລະ ຕ່າງຊາດນັ້ນນະ ຈະຕ້ອງເຮັດທຸກສິ່ງທຸກຢ່າງເພື່ອໃຫ້ຄວບຄຸມງ່າຍ ຫັ້ນຈະຕ້ອງເຮັດທຸກສິ່ງທຸກຢ່າງເພື່ອວ່າໃຫ້ຄົນລາວນີ້ມີຄວາມສະຫຼາດບໍ່ພໍ ບໍ່ສະຫຼາດຊັ້ນຊະ ເຂົາຈຶ່ງປົກຄອງງ່າຍ. ອັນນີ້ແຫຼະຈຶ່ງຄ່ອຍວ່າເຫັນຄວາມສຳຄັນວ່າ ໂອ້ ຄົນລາວນີ້ຈະຕ້ອງຮູ້ໂຕເອງ. ຄັນເຮົາບໍ່ຮູ້ເຮົາເອງແລ້ວຫັ້ນ ແລ້ວຜູ້ໃດຈະມາຊ່ວຍເຮົາ? ແມ່ນໃຜຈະມາໃຫ້ເຮົາເນາະ? ອັນນີ້ແມ່ນຂ້າພະເຈົ້າຄິດວ່າເງື່ອນໄຂເລື່ອງອັນນ່າ ສະພາບແວດລ້ອມ ຫຼື ປະເທດອ້ອມຂ້າງນີ້ນະ ມັນມີຄວາມສຳຄັນຫຼາຍຕໍ່ການວິວັດທະນາທາງດ້ານການເມືອງສັງຄົມ ແລະກະເລື່ອງຄວາມມີແນວຄິດຊາດນີ້ນະ ເຮັດໃຫ້ຄົນລາວນີ້ແບ່ງພັກ ແບ່ງພວກ ແບ່ງກຸ່ມ ແບ່ງເຂດກັນ. ທ່ານຈຶ່ງວ່າ ອັນຕົ້ນຕໍທີ່ເປັນສາເຫດທີ່ໃຫ້ຄົນລາວນີ້ມີຄວາມແຕກແຍກສາມັກຄີກັນເນາະ ອັນນັ້ນແມ່ນຂ້າພະເຈົ້າໄດ້ຍົກຕົວຢ່າງໃຫ້ທ່ານເຫັນແນວນັ້ນ. ແຕ່ຂ້າພະເຈົ້າຢາກຢ້ຳຄຳໜຶ່ງອີກສະເໝີວ່າ ມາຮອດຊຸມື້ນີ້ນີ້ ຄົນລາວນີ້ຮັກແພງກັນ. ຂ້າພະເຈົ້າຈະຍົກຕົວຢ່າງເນາະ ໃນນາມວ່າຄົນລາວແລ້ວຈະພົບກັນຢູ່ໃສກະຢ່າ ຕ້ອງຖາມສະບາຍດີກັນ ໄປພຸ້ນກິນປາ ມາພີ້ກິນເຂົ້າ ຖາມຄວາມສຸກຄວາມທຸກກັນ. ອັນນີ້ນີ້ເປັນສິ່ງທີ່ສັກກາລະບູຊາທີ່ສຸດ ທີ່ວ່າອັນຄົນລາວມີນ້ຳໃຈຕໍ່ກັນແນວນັ້ນເນາະ ແລະ ບໍ່ໄດ້ຈຳແນກກັນວ່າ ເຈົ້າແມ່ນຜູ້ນັ້ນ ຂ້ອຍແມ່ນຜູ້ນີ້ເນາະ. ອັນນີ້ພື້ນຖານແນວຄິດຂອງປະຊາຊົນລາວມັນເປັນແນວນັ້ນເນາະ. ຕົວຢ່າງ ມີອັນນ່າ ເວົ້າວ່າຢູ່ຕ່າງປະເທດຊະ ເວົ້າວ່າພວກອັນນ່າ ທຸກພະນັກງານສະຖານທູດແມ່ນຄົນຂອງ ສປປລ ມາຢາມພວກທີ່ອັນນ່າ ຄົນລາວອົບພະຍົບ ຫຼືວ່າຄົນລາວຢູ່ຕ່າງປະເທດ ມາຕ້ອນຮັບຢ່າງເປັນກັນເອງເນາະ. ອັນນີ້ແມ່ນພວກເຮົາບໍ່ໄດ້ຈຳແນກກັນຢ່າງນັ້ນເນາະ. ແລ້ວຜູ້ທີ່ເຮັດໃຫ້ເຮົາອັນບໍ່ເຂົ້າໃຈກັນນີ້ແມ່ນເລື່ອງລະບອບ ເລື່ອງຄວາມຄິດຊາດ ຫຼືວ່າເລື່ອງຄວາມອັນນ່າ ເລື່ອງລະບອບນີ້ແຫຼະ ເລື່ອງຄວາມຄິດຂອງການເຊື່ອແບບອັນນ່າ ປິດຫູບັງຕານີ້ແຫຼະ ເຮັດໃຫ້ພວກເຮົາຫັ້ນບໍ່ເຂົ້າໃຈກັນເນາະ. ທີ່ຈິງແລ້ວຄົນເຮົາຫັ້ນຮັກແພງກັນສະເໝີ. ສະນັ້ນຈຶ່ງວ່າສຳລັບວິທີແກ້ໄຂ ວິທີທາງອອກນັ້ນ ຂ້າພະເຈົ້າຄິດວ່າຕາມຫຼັກຫັ້ນ ເຮົາຈະຕ້ອງມາສຶກສາກັນວ່າ ໂອ້ ສາເຫດຂອງມັນຫັ້ນເນາະ ມາຈາກ ມັນມາແບບຈັ່ງຊີ້ ແລ້ວເຮົາຊິແກ້ໄຂວິທີໃດ ຕາມແນວຄິດຂອງພວກເຮົາ ຫຼື ການສົນທະນາກັນມື້ນີ້ ເຮົາຈະໄດ້ຊອກຫາທາງອອກເນາະ. ສຳລັບຂ້າພະເຈົ້າຄິດວ່າ ເລື່ອງປັດໄຈສະພາບແວດລ້ອມ ຫຼືວ່າປັດໄຈທາງດ້ານປະຫວັດສາດນີ້ນະ ເຮັດໃຫ້ພວກເຮົານີ້ ຄົນລາວນີ້ບໍ່ຕ້ອງຄຽດກັນ ບໍ່ຕ້ອງຊັງກັນ. ອັນນັ້ນປະຫວັດສາດເນາະ ແລ້ວມັນບາງຢ່າງນີ້ນະ ເຮົາກໍບັງຄັບບໍ່ໄດ້ ເພາະວ່າປະຫວັດສາດມາແນວນັ້ນ. ກໍມີແຕ່ເທົ່າວ່າເຮັດແນວໃດເຮົາຊິຊອກຫາຊ່ອງທາງ ເຮັດແນວໃດໃຫ້ຄົນລາວນີ້ຕ້ອງໄດ້ເຕົ້າໂຮມສາມັກຄີກັນ. ທີ່ຈິງຄົນລາວນີ້ຢູ່ໃນໂລກນີ້ບໍ່ໄດ້ມີຈຳນວນນ້ອຍເນາະ. ຄົນລາວຢູ່ປະເທດລາວ, ຄົນລາວຢູ່ພາກອີສານຂອງໄທ, ຄົນລາວຢູ່ຫວຽດນາມ, ຄົນລາວຢູ່ພະມ້າເນາະ, ກໍຫຼວງຫຼາຍເນາະ ຢູ່ກຳປູເຈຍ. ຊັ້ນເຮັດແນວໃດເຮົາຊິທ້ອນໂຮມກັນ? ເນາະ. ອັນນີ້ນີ້ຂໍໃຫ້ທຸກຄົນຫັ້ນເອົາໃຈຊາດ ຫຼືວ່າເອົາໃຈຄວາມໃຈໃຫຍ່ກ່ຽວກັບຊາດຫັ້ນມາເວົ້າກັນ ເຖິງຈະຕົກຢູ່ໃສ ຄົນລາວນັ້ນບໍ່ຖິ້ມກັນ ເຖິງມັນມີລະບອບຮ້າຍແຮງ ຫຼືວ່າແນວຄິດ ຫຼືວ່າສາສະໜາອັນໃດໜຶ່ງມາລົບຫຼູ່ລົບກວນ ແຕ່ວ່າຄົນລາວກໍຈຳເປັນຈະຕ້ອງໄດ້ຊອກຫາຊ່ອງທາງມາສາມັກຄີກັນເນາະ. ອັນນັ້ນແມ່ນຄຳອັນສະເໜີຂອງຂ້າພະເຈົ້າ ມີຕໍ່ບັນດາທ່ານ ກໍມີສ່ຳນີ້ສາກ່ອນເນາະ. ຂໍມອບອັນລາຍການນີ້ໃຫ້ທາງໂຄສົກເພິ່ນເວົ້າຕໍ່ໄປເນາະ. ໂອເຄ ຂໍຂອບໃຈນຳທ່ານນາ ດວງປັນຍາ ທີ່ມາໃຫ້ອັນນາ ແນະນຳກ່ຽວກັບສາເຫດທີ່ວ່າເຮັດໃຫ້ຄົນລາວເຮົາເກີດມີຄວາມແຕກແຍກຄວາມສາມັກຄີກັນໃນໄລຍະປະຫວັດສາດຜ່ານມາຈົນເຖິງປັດຈຸບັນນີ້. ແລ້ວກໍຕໍ່ໄປ ຢາກຖາມທ່ານສຸວັດວ່າທ່ານຍັງມີຄວາມຄິດຄວາມເຫັນຫຍັງບໍ່ເພີ່ມໃນອັນນາ ຄໍລັມໂຕນີ້ ຫຼືວ່າໃນປະເດັນໂຕນີ້? ເອົາ ຂໍເຊີນ. ອັນທີ່ວ່າກ່ອນອື່ນກໍຂໍສະແດງຄວາມຮັກແພງ ຫຼືວ່າຖາມສະບາຍດີຍາດຕິພີ່ນ້ອງເບິດທຸກຜູ້ທຸກຄົນທີ່ຕິດຕາມລາຍການອັນນາ ເບິ່ງບັນຫາດ້ວຍປັນຍາຂອງພວກເຮົາເນາະ. ທີ່ວ່າບັນຫາພວກເຮົາຊິເວົ້າ ເລື່ອງສັກເພິ່ນກໍໄດ້ອະທິບາຍແຕ່ຕົ້ນໃນສາເຫດຂອງມັນມີເກີດມາຈາກຍ້ອນຫຍັງ ແລະ ຕໍ່ມາກໍທ່ານດວງປັນຍາເພິ່ນກໍໄດ້ອະທິບາຍໄປແລ້ວ ເລື່ອງທີ່ວ່າສາເຫດທີ່ເກີດຍ້ອນຄວາມທີ່ວ່າຂາດຄວາມສາມັກຄີກັນນີ້ມີບັນຫາຫຍັງແດ່ ຍ້ອນອີ່ຫຍັງ. ອັນນີ້ກໍໄດ້ ສອງທ່ານເພິ່ນກໍໄດ້ເວົ້າໄປເບິດແລ້ວເນາະ. ຂ້າພະເຈົ້າກໍບໍ່ຢາກໄປຢ້ຳອີກບັນຫາໂຕນີ້ ມີແຕ່ວ່າຢາກເນັ້ນໜັກສະຫຼຸບໄປສັ້ນໆໜ້ອຍໜຶ່ງ ສຳລັບຂ້າພະເຈົ້າເອງທີ່ວ່າມີແນວຄິດຈັ່ງຊີ້. ທຸກສິ່ງທຸກຢ່າງ ສາເຫດທີ່ເຮັດໃຫ້ຄົນລາວເຮົານີ້ມັນມີຄວາມແຕກແຍກກັນ ແລະ ບໍ່ຍອມເຂົ້າໃຈກັນ ແມ່ນເລື່ອງສ່ວນຕົວໂດຍສະເພາະ. ຄັນຄົນໃດຫາກຍັງຄິດວ່າເປັນເລື່ອງສ່ວນຕົວນີ້ນະ ຢາກເອົາໄຊຊະນະກັນດ້ວຍສ່ວນຕົວ ແລະ ບໍ່ຄິດເຫັນເພື່ອຊາດລະ ເຮັດຈັ່ງໃດບ້ານເຮົານີ້ມັນກໍບໍ່ມີຄວາມສາມັກຄີກັນຈັກເທື່ອ. ສະນັ້ນຈຶ່ງວ່າເຮົາມາມອງເຫັນໃນສະພາບການຄູ່ມື້ນີ້ ສະຕະກີ້ເຮົາກໍບໍ່ຢາກເວົ້າ ບໍ່ຢາກເອີ່ຍໄປຫຼາຍ ຄືວ່າເອີ່ຍມາແລ້ວກໍ ຄືທ່ານດວງປັນຍາ ຫຼືວ່າເຮືອງສັກເພິ່ນກໍອະທິບາຍມາໃຫ້ເຂົ້າໃຈເບິດແລ້ວ ເລື່ອງຫຍັງກໍໄດ້. ມີແຕ່ວ່າເອົາສະພາບດຽວ ປັດຈຸບັນດຽວນີ້ນີ້ ຜູ້ນຳເຮົາຄູ່ມື້ນີ້ນະ ທີ່ວ່າມີແນວຄິດທີ່ວ່າຂວາງກາງໄວ້ນີ້ ຫວງອັນນັ້ນນະ ສິດອຳນາດຕົວເອງໄວ້ຢູ່ທຸກມື້ນີ້ນະ ແຕ່ວ່າຍ້ອນອີ່ຫຍັງ? ຍ້ອນຜົນປະໂຫຍດສ່ວນຕົວ ແຕ່ວ່າຄິດເຫັນຜົນປະໂຫຍດສ່ວນຕົວຫຼາຍກ່ອນສ່ວນລວມ ແລະ ລັດຖະບານເພິ່ນກໍຖືການທີ່ວ່າ ບໍ່ວ່າແຕ່ວ່າພວກເຮົາກໍເຄີຍໄດ້ເວົ້າໄປຫຼາຍເທື່ອ ແຕ່ວ່າທາງອົງການໃດເພິ່ນກໍໄດ້ໂຈມຕີໄປ ຄືລາວໂອເວີຊີບໍ ອີ່ຫຍັງ ເພິ່ນກໍເວົ້າສາເຫດມັນຍ້ອນອີ່ຫຍັງ ມັນຈະເປັນຈັ່ງຊີ້ ບ້ານເຮົາເປັນຫຍັງ ກໍຍ້ອນວ່າຜູ້ນຳເພິ່ນບໍ່ຍອມເສຍສະຫຼະ ເພິ່ນໄດ້ຂຶ້ນນັ່ງສະເຫວີຍສຸກ ແລ້ວເພິ່ນບໍ່ຍອມປ່ຽນແປງ. ຍ້ອນຫຍັງ? ເພິ່ນບໍ່ຢາກໃຫ້ມີປະຊາທິປະໄຕ ເພາະວ່າສິດຂອງເພິ່ນມັນຊິຕົກ. ໂຕນີ້ຄັນມີປະຊາທິປະໄຕແລ້ວ ສິດຂອງເພິ່ນຕ້ອງຕົກ ເພາະວ່າປະຊາຊົນກໍຮູ້ດີແລ້ວ ດຽວນີ້ນະ ສິດທິຂອງມະນຸດນີ້ນະ ແນວໃດມັນຖືກ ມັນເກີດມາຈາກສາເຫດໂຕໃດ ແລະ ຄວາມທຸກຍາກ ຫຼືວ່າຄວາມຂາດຕົກບົກຜ່ອງຂອງປະເທດເຮົາ ທີ່ດ້ອຍພັດທະນາ ມັນເກີດມາຍ້ອນໂຕໃດ ໃຜກໍຮູ້ຈັກເບິດແລ້ວໂຕນີ້ນະ. ສະນັ້ນຈຶ່ງວ່າ ຄັນຖ້າວ່າຜູ້ນຳຂອງເຮົາ ຂອງອັນພວກຜະເດັດການນີ້ ບໍ່ຍອມເສຍສະຫຼະນະ ບໍ່ຄິດເຫັນຜົນປະໂຫຍດຂອງຊາດ ບໍ່ເຫັນແກ່ຊາດຫັ້ນນະ ຊາດເຮົານີ້ມັນກໍຊິດັບແທ້ໆ ແນ່ນອນມັນຕ້ອງດັບ ເພາະວ່າຊາດອື່ນມັນພະຍາຍາມກືນກິນເຮົາຢູ່ທຸກມື້ດຽວນີ້ ບໍ່ວ່າທາງດ້ານການເມືອງ ບໍ່ວ່າທາງດ້ານເສດຖະກິດ ທຸກສິ່ງທຸກຢ່າງມັນນີ້ ກະຫວັງທີ່ວ່າກືນກິນ ຫວັງທຳລາຍປະເທດເຮົາຢູ່ຕະຫຼອດ ຢາກໃຫ້ເຮົານີ້ເປັນຫົວເມືອງຂຶ້ນຂອງເຂົາ. ສະນັ້ນແລ້ວຄົນລາວເຮົານີ້ ຄຳອ່ອນເພຍຂອງຕົວເອງທີ່ວ່າຄວາມສາມາດຂອງຕົວຊິເຮັດຫຍັງໄດ້ແດ່ນະ ແຕ່ວ່າຕ້ອງຍອມຮັບເອົາວ່າສາເຫດທີ່ວ່າຖືກປະຊາຊົນທົ່ວໂລກນີ້ ປະຊາຊົນລາວອົບພະຍົບເຂົ້າທົ່ວໂລກນີ້ ໄດ້ໂຈມຕີລັດຖະບານຄູ່ມື້ ຍ້ອນສາເຫດຕົວໃດ? ຍ້ອນເພິ່ນຫວງອຳນາດ. ຄັນວ່າພວກໃຫ້ສິດປະຊາທິປະໄຕແກ່ປະຊາຊົນນີ້ ໝາຍຄວາມວ່າເພິ່ນຫັ້ນຊິຕົກ. ໂຕນີ້ບັນຫາມັນນີ້ ຍ້ອນການບໍ່ຍອມເສຍສະຫຼະທີ່ເຮັດໃຫ້ພວກເຮົານີ້ເສຍບ້ານເສຍເມືອງ ເຮັດໃຫ້ບ້ານເຮົາຊິລົ້ມຊິຈົມຄູ່ມື້ນີ້ນະ. ຄັນຖ້າວ່າເພິ່ນຫັ້ນຍອມເສຍສະຫຼະວ່າ ເອີ ບ້ານເຮົານີ້ເນາະ ດຽວນີ້ມັນຊິລົ້ມຊິຈົມຍ້ອນສາເຫດໂຕນີ້ ແລ້ວຍອມເສຍສະຫຼະໃຫ້ມາແກ້ໄຂນຳ ຜູ້ເພິ່ນກຳອຳນາດຫັ້ນບໍ່ຍອມເສຍສະຫຼະ ເບິດເທົ່ານັ້ນ ບໍ່ແມ່ນກ່ຽວກັບປະຊາຊົນໃດ. ປະຊາຊົນລາວເຮົານີ້ມີນ້ຳໃຈຢູ່ແລ້ວ ຮັກຊາດ ມີນ້ຳໃຈຍອມເສຍສະຫຼະ ມີນ້ຳໃຈເອື້ອເຟື້ອເຜື່ອແຜ່ ຮັກຫອມກັນ ແລະ ເອົາແນວຄິດກັນມາແກ້ໄຂນຳກັນ. ແຕ່ວ່າຜູ້ນຳຄູ່ມື້ນີ້ ຜູ້ນຳຂອງພັກ ອັນ ຜະເດັດການຂອງເພິ່ນນີ້ ເພິ່ນບໍ່ຍອມດຽວນີ້ນີ້. ເພິ່ນວ່າເພິ່ນຜູ້ໜຶ່ງນີ້ ວ່າເພິ່ນນີ້ໄປໄດ້ ແລະ ບໍ່ຍອມຮັບຄຳຕິຊົມຈາກປະຊາຊົນ, ບໍ່ຍອມຮັບຄຳຕິຊົມຈາກຊາວໂລກ ທີ່ວ່າ ຄັນວ່າເພິ່ນນະຍອມຮັບຊະ ກໍໝາຍຄວາມວ່າເຮົາກໍແກ້ໄຂກັນໄດ້ບັນຫາໂຕນີ້. ອັນນີ້ເພິ່ນບໍ່ຍອມຮັບນີ້ ບັນຫາມັນຄ້າງຄາກັນຢູ່ນີ້ເບິດເທົ່ານັ້ນແຫຼະ. ທີ່ວ່າແນວຄິດຂອງຂ້າພະເຈົ້າທີ່ໃຫ້ຄວາມຄິດຄວາມເຫັນມື້ນີ້ກໍມີແຕ່ເທົ່ານັ້ນແຫຼະເນາະ. ອັນນີ້ໃຫ້ມອບໄປໃຫ້ເຮືອງສັກເພິ່ນອະທິບາຍຕໍ່ຊະໄປ. ເອົາ ຂໍຂອບໃຈນຳທ່ານສະຫວັດເນາະ ທີ່ມາໃຫ້ຄວາມເຫັນເພີ່ມເຕີມກ່ຽວກັບເລື່ອງຄວາມສາມັກຄີຂອງຊາດລາວເຮົາ. ອັນນີ້ກໍ ຂ້າພະເຈົ້າກໍຈະຂໍມີແນວຄິດເພີ່ມເຕີມບາງເລັກນ້ອຍ. ທຸກອັນທີ່ທ່ານດວງປັນຍາໄດ້ສະເໜີຜ່ານມາ ສາເຫດທີ່ໃຫ້ແຕກແຍກຄວາມສາມັກຄີ ເພິ່ນກໍໄດ້ແຍກອອກເປັນສອງປະເພດ ຄືວ່າ ໜຶ່ງ ສາເຫດທາງດ້ານອັນພາຍໃນຕົວ ແລ້ວກໍສາເຫດທາງດ້ານນອກຕົວ. ເມື່ອເຮົາຮູ້ສາເຫດຄືຈັ່ງຊີ້ ມັນກໍ ວິທີທາງແກ້ໄຂ ເຮົາກໍຕ້ອງແກ້ໄຂໄປຕາມສາເຫດຂອງມັນ. ຂ້າພະເຈົ້າຄິດວ່າ ສາເຫດທີ່ສຳຄັນທີ່ເຮົາຄວນຈະແກ້ທຳອິດ ລະແມ່ນສາເຫດຢູ່ໃນຕົວເຮົາເອງ. ຄືໃນປະເດັນໂຕນີ້ ທ່ານສະຫວັດກໍໄດ້ກ່າວໄປແລ້ວ ຄືໃນຜູ້ນຳປັດຈຸບັນນີ້ ສາເຫດໃນຕົວທີ່ວ່າເຫັນແກ່ຕົວ ຢາກຍຶດອຳນາດມ້ຽນ ຢາກຄອງອຳນາດ ເພາະວ່າບໍ່ຢາກປ່ອຍສິດໃຫ້ກັບປະຊາຊົນນະ ຜູ້ທີ່ວ່າເປັນເຈົ້າຂອງປະເທດຫັ້ນ. ອັນນີ້ກໍ ເຮົາກໍຈະເຫັນໄດ້ວ່າມັນມີສາເຫດມາໃນຕົວ ຄືໃນຍ້ອນຄວາມ ເຂົາຮ້ອງວ່າຄວາມເຫັນແກ່ຕົວ ເປັນເລື່ອງໃຫຍ່ກວ່າສິດຜົນປະໂຫຍດສ່ວນລວມ ເຊິ່ງວ່າອັນນີ້ແມ່ນສາມາດເກີດໄດ້ຢູ່ທົ່ວທຸກບ່ອນຢູ່ໃນໂລກນີ້ ແຕ່ວ່າຢູ່ໃນລະບອບປະຊາທິປະໄຕນີ້ ເຮົາສາມາດຈຳກັດມັນໄດ້ໂຕນີ້ ເພາະວ່າເຮົາມີລະບົບການກວດກາ ແລະ ຄຸ້ມຄອງທີ່ວ່າມີປະສິດທິຜົນເນາະ ຊຶ່ງມັນຕ່າງກັບລະບອບຜະເດັດການທີ່ວ່າເປັນລະບອບທີ່ວ່າໃຊ້ຄຳສັ່ງໃຊ້ຫຍັງຫັ້ນ. ຍ້ອນນັ້ນທຸກຄົນ ເຂົາຮ້ອງວ່າສວຍໃຊ້ສິດຜົນປະໂຫຍດສ່ວນຕົວ ຫຼືວ່າເລື່ອງສ່ວນຕົວມາເປັນສິ່ງອ້າງອີງ ປິດບັງ ເຮັດໃຫ້ຄວາມສາມັກຄີຂອງປະຊາຊົນ ຫຼືວ່າຂອງຊາດເຮົານີ້ມີການແຕກຫັກພັງກັນໄປ. ເຖິງວ່າຊາດບ້ານເມືອງຈະແຕກສະຫຼຸບຜຸພາຍເປັນແນວໃດກໍຢ່າ ແຕ່ວ່າເຂົາກໍຄິດເຫັນແຕ່ເລື່ອງສິດຜົນປະໂຫຍດສ່ວນຕົວນີ້ເປັນບັນຫາໃຫຍ່. ອັນນີ້ຂ້າພະເຈົ້າກໍເຫັນດີນຳທີ່ທັງສອງທ່ານໄດ້ສະເໜີມາເນາະ. ແລ້ວຄືເຮົາໄດ້ເວົ້າສາເຫດມາຮອດນີ້ ຖ້າວ່າເຮົາຢາກແກ້ໄຂມັນໄດ້ ກໍມີແຕ່ຕ້ອງແກ້ໄຂຢູ່ບ່ອນສາເຫດ ຄືສາເຫດທີ່ເວົ້າມາແລ້ວ. ຄັນສາເຫດນອກຕົວ ແມ່ນຍ້ອນວ່າຕ່າງຊາດເຂົ້າມາຍຶດຄອງປົກຄອງເຮົາ ແລ້ວກໍແບ່ງແຍກເຮົາ ເຮັດໃຫ້ເຮົາອ່ອນ ເພື່ອຈະໄດ້ຍຶດຄອງເຮົາເດ້. ອັນນີ້ແມ່ນຍຸດທະສາດໃນການເຂົ້າຮຸກຮານຂອງປະເທດໃດກໍຄືກັນ. ກ່ອນຈະຕີຊະນະສັດຕູ ຫຼືວ່າຈະຮຸກຮານປະເທດໃດໜຶ່ງນີ້ ເຮົາກໍຕ້ອງເຮັດໃຫ້ຝ່າຍກົງກັນຂ້າມນີ້ມີແຕກແຍກຄວາມສາມັກຄີກັນ. ໂຕນີ້ແມ່ນອາວຸດທີ່ສຳຄັນທີ່ສຸດ. ດັ່ງນັ້ນ ຖ້າເຮົາຫາກ ຄົນລາວເຮົາຫາກເຫັນວ່າສິດຜົນປະໂຫຍດສ່ວນລວມຂອງຊາດເຮົານີ້ນະ ສຳຄັນກ່ອນເລື່ອງບັນຫາທາງອື່ນໝົດ, ວິທີແກ້ໄຂກໍທາງດຽວ. ຄັນເວົ້າເລື່ອງຊາດມາ ເຮົາຕ້ອງຖືເປັນບັນຫາໜຶ່ງ ແລ້ວເວລາເວົ້າເລື່ອງຊາດ ເຮົາຕ້ອງສາມັກຄີກັນ. ບໍ່ວ່າເຈົ້າຈະຢູ່ຝ່າຍໃດ ເຈົ້າຈະຢູ່ຊ້າຍຢູ່ຂວາຢູ່ຫຍັງກໍຢ່າ, ບໍ່ໃຫ້ເອົາເລື່ອງອັນນັ້ນ ສ່ວນບຸກຄົນ ຫຼື ສ່ວນຫຍັງເຂົ້າມາຫຍຸ້ງກ່ຽວ, ເວລານັ້ນຈຶ່ງຈະແກ້ໄຂໄດ້. ເພາະວ່າສາເຫດຕົ້ນຕໍທີ່ແບ່ງແຍກຄວາມສາມັກຄີຂອງຊາດເຮົາ ແມ່ນມາຈາກຕ່າງຊາດເນາະ. ດັ່ງນັ້ນ ຖ້າວ່າເຮົາຈະເອົາຊະນະຕ່າງຊາດໄດ້ ກໍຕ້ອງໃນເມື່ອເຮົາມີຄວາມສາມັກຄີ, ເຮົາເປັນຈິດໜຶ່ງໃຈດຽວກັນ. ຖ້າວ່າເຮົາແຕກກັນ ເຮົາກໍຕົກຢູ່ໃນເລ່ກົນ ຫຼື ໃນແຜນການຂອງເຂົາ ທີ່ວ່າເຂົາຢາກເຂົ້າມາຮຸກຮານ ຫຼືມັກທຳລາຍເຮົາ ວ່າດຽວມາຕີເອົາເຮົາ. ອັນນີ້ວິທີແກ້ໄຂກໍຄືແນວນັ້ນແຫຼະ. ແລ້ວວິທີທີສອງ ຖາມວ່າສາເຫດໃນພາຍໃນຕົວເດ້ ບັດນີ້ເຮົາຊິແກ້ດ້ວຍວິທີໃດ? ສາເຫດພາຍໃນຕົວນີ້ເນາະ ຄວາມວ່າຢາກ ຄືທ່ານດວງປັນຍາໄດ້ສະເໜີມາ ແມ່ນຢາກ ຫຼືວ່າຢາກດ້ວຍເສັ້ນທາງທີ່ຖືກຕ້ອງ ຫຼືວ່າເສັ້ນທາງທີ່ຍຸຕິທຳ ຫຼືວ່າເສັ້ນທາງທີ່ບໍ່ຍຸຕິທຳ ເສັ້ນທາງທີ່ບໍ່ຖືກຕ້ອງ. ອັນນີ້ມັນກໍມີຫຼາຍຢ່າງ. ຖ້າວ່າຢາກໃນເສັ້ນທາງທີ່ຖືກຕ້ອງ ມັນກໍເປັນຜົນດີໃຫ້ແກ່ສັງຄົມ ໃຫ້ແກ່ຊາດ. ແຕ່ວ່າຢາກຢູ່ໃນເສັ້ນທາງທີ່ບໍ່ຖືກຕ້ອງ ມັນກໍເປັນອັນຕະລາຍເນາະ, ມັນກໍເຮັດໃຫ້ຢູ່ໃນໝູ່ຄະນະ, ຢູ່ໃນກຸ່ມຄົນ, ຢູ່ໃນສັງຄົມ ຫຼືວ່າຢູ່ໃນປະເທດ ມີການແຕກຄວາມສາມັກຄີເນາະ. ຖ້າວ່າຈະແກ້ໄຂບັນຫານີ້ໄດ້ ເຮົາຕ້ອງເວົ້າວ່າ ທຸກຄົນຕ້ອງຖືສິດຜົນປະໂຫຍດສ່ວນລວມເໜືອກ່ອນສິດຜົນປະໂຫຍດສ່ວນຕົວ, ໂດຍສະເພາະແມ່ນຢູ່ໃນລະບອບປະຊາທິປະໄຕທີ່ແທ້ຈິງນີ້ ເຂົາຈະຖືເອົາສິດຜົນປະໂຫຍດຂອງສ່ວນລວມຫັ້ນເໜືອ ສູງກວ່າສິດຜົນປະໂຫຍດສ່ວນຕົວສະເໝີ. ເຮົາຈະເຫັນໄດ້ວ່າບັນດາຜູ້ນຳຢູ່ໃນປະເທດທີ່ມີປະຊາທິປະໄຕທີ່ແທ້ຈິງນີ້ ຖ້າວ່າບັນຫາໃດຫາກເກີດຂຶ້ນ ຢູ່ໃນຄວາມຮັບຜິດຊອບຂອງເຂົາເຈົ້າ, ເຂົາເຈົ້າຈະເປັນຜູ້ຮັບຜິດຊອບເອງ, ອອກມາຮັບຜິດຊອບ, ອອກມາສະແດງຄວາມຮັບຜິດຊອບ. ຖ້າວ່າຈຳເປັນກໍຕ້ອງໄດ້ລາຕຳແໜ່ງ, ຍອມສະຫຼະສິດຜົນປະໂຫຍດສ່ວນຕົວ, ອັນນີ້ແຫຼະເພື່ອສິດຜົນປະໂຫຍດສ່ວນຕົວໃນຍາມຈຳເປັນມາ. ອັນນີ້ວິທີການແກ້ໄຂທີ່ຖືກຕ້ອງທີ່ສຸດເລື່ອງພາຍໃນ. ແລ້ວເຮົາຈະເຮັດຈັ່ງໃດຈັ່ງຊິໄດ້ຄືອັນນີ້? ຢາກໄດ້ຄືແນວນີ້ກໍມີແຕ່ທາງດຽວ, ມີແຕ່ລະບອບປະຊາທິປະໄຕເທົ່ານັ້ນ ທີ່ແທ້ຈິງເທົ່ານັ້ນ ສາມາດແກ້ໄຂບັນຫາໄດ້ແນວນີ້ໄດ້. ລະບອບອື່ນຜ່ານມາຍັງບໍ່ທັນມີລະບອບໃດທີ່ແກ້ໄຂໄດ້ໃນຮູບແບບໂຕນີ້. ຖ້າວ່າຜູ້ນຳ ຫຼືວ່າຜູ້ໃດຜູ້ໜຶ່ງເຮັດຜິດ ກໍອາດຈະປົກປິດກັນໄປ ເນຍ ປິດບັງບໍ່ໃຫ້ມະຫາຊົນຮັບຮູ້ ຫຼືວ່າຄັນມະຫາຊົນຮັບຮູ້ ກໍຍ້າຍໜ້າທີ່ ປ່ຽນວຽນກັນໄປ ເພື່ອຮັກສາໜ້າທີ່ເນາະ, ແບບວ່າແນວໃດກໍປົກປ້ອງເອົາກັນ. ອັນນີ້ເຂົາຮ້ອງວ່າເຫັນແກ່ສິດຜົນປະໂຫຍດສ່ວນຕົວຫຼາຍກວ່າສິດຜົນປະໂຫຍດສ່ວນລວມ. ຍ້ອນແນວນັ້ນ ຈັ່ງວ່າເຮັດໃຫ້ເງື່ອນໄຂໂຕນີ້ເຮັດໃຫ້ມີຄວາມແຕກຄວາມສາມັກຄີຢູ່ພາຍໃນນີ້ຫຼາຍທີ່ສຸດ. ອັນນີ້ຄືທ່ານທັງສອງໄດ້ສະເໜີມາ. ຂ້າພະເຈົ້າຄິດວ່າວິທີແກ້ໄຂກໍມີຄືແນວນັ້ນແຫຼະ ຕາມແນວຄິດສ່ວນຕົວຂອງຂ້າພະເຈົ້າ. ພວກທ່ານມີຫຍັງເພີ່ມເຕີມອີກກໍປະກອບສ່ວນເນາະ. ເອົາ ທ່ານດວງປັນຍາມີຫຍັງບໍ່? ທ່ານຄິດແນວໃດ ວິທີແກ້ໄຂ? ໂອເຄເນາະ ກໍເຫັນດີກັບທ່ານເນາະ. ທີ່ຂ້າພະເຈົ້າພໍສະຫຼຸບໄດ້ມານີ້ ມີວິທີແກ້ໄຂນີ້ມີຢູ່ສີ່ຫ້າຂໍ້ດ້ວຍກັນເນາະ. ຂ້າພະເຈົ້າຄິດວ່າຂໍ້ທີໜຶ່ງນີ້ ປະເທດລາວນີ້ຕ້ອງເປັນເອກະລາດ. ເມື່ອໃດປະເທດລາວເປັນຫົວເມືອງຂຶ້ນໃຫ້ແກ່ຕ່າງຊາດ, ຈະແມ່ນທາງກົງຫຼືທາງອ້ອມ, ຈະແມ່ນໂດຍກົງຫຼືວ່າບໍ່ໂດຍກົງ, ແລະ ຄົນລາວນີ້ຈະຖືກຊາດອື່ນມາປົກຄອງ ແລະ ກໍບໍ່ໄດ້ຮັບໃຊ້ສິດທິຂອງຕົນເອງ ແລະ ເຂົາຈະແຍກເຮົາຢູ່ຕະຫຼອດ ຄືທ່ານເວົ້າມາຫັ້ນ. ແລ້ວຊັ້ນ ຂໍ້ທີໜຶ່ງ ຕ້ອງແມ່ນລາວຕ້ອງເປັນເອກະລາດ. ຂໍ້ທີສອງມານີ້ ເຄົາລົບແນວຄິດທີ່ແຕກຕ່າງ. ນີ້ ຄວາມເຫັນຕ່າງນີ້ຈຳເປັນຈະຕ້ອງໄດ້ມາຮັບຮູ້ ເພື່ອຊອກຫາຊ່ອງທາງອອກ ເພາະວ່າການທີ່ບໍ່ຮັບຮູ້ຄວາມແຕກຕ່າງທີ່ປະຕິບັດກັນໃນປະເທດລາວ ໂດຍການນຳພາຂອງພັກປະຊາຊົນລາວນີ້ ໝາຍຄວາມວ່າດຽວນີ້ກາຍເປັນຜະເດັດການ. ຄັນໃນເມື່ອກາຍເປັນຜະເດັດການແລ້ວຫັ້ນ ຈະເຮັດໃຫ້ປະເທດລາວຫັ້ນບໍ່ມີການພັດທະນາທາງດ້ານສັງຄົມ, ທາງດ້ານການສຶກສາ, ທາງດ້ານທຸກຢ່າງນະ ແລະ ບໍ່ຊອກຫາທາງອອກທີ່ດີໄດ້. ຄິດວ່າຕົນເອງສະຫຼາດ ແລະ ກໍຄິດວ່າແມ່ນ ກໍເຂົ້າໃຈຕາມນັ້ນ. ແລ້ວບັດນີ້ທີ່ຈິງແລ້ວມັນສະຫຼາດຫຼືບໍ່ສະຫຼາດ ອັນນີ້ນີ້ກໍ ບັດນີ້ມັນກໍສະແດງອອກການພັດທະນາປະເທດບໍ່ໄປບໍ່ມາຫັ້ນ ແລະ ປະເທດລາວຫັ້ນຖືກການປົກຄອງ ຫຼືວ່າຖືກທຳມະຊາດ ທຸກສິ່ງທຸກຢ່າງຖືກທຳລາຍຫັ້ນ. ອັນນີ້ກໍເຫັນວ່າສະຫຼາດຫຼືບໍ່ສະຫຼາດ ກໍໃຫ້ທ່ານຜູ້ຟັງນັ້ນເຂົ້າໃຈເອງ, ຟັງເອງ, ຄິດເອງເນາະ. ທີສາມມານີ້ ແຂ່ງຂັນກັນສ້າງຄວາມດີເພື່ອຊາດ. ໝາຍຄວາມວ່າເຮັດຈັ່ງໃດກໍຕາມ ຈະຕ້ອງຊອກຫາແນວຄິດຊາດນີ້ຮັກສາໄວ້ ເຖິງຈະມີລະບອບໃດກໍຕາມ. ເວົ້າເລື່ອງຊາດມາແລ້ວ ເຮົາຕ້ອງສູ້ເພື່ອຊາດສາກ່ອນ, ເອົາຊາດຢູ່ລອດສາກ່ອນ ແລ້ວເຮົາຈຶ່ງຄ່ອຍເວົ້າກັນເລື່ອງໃໝ່. ອັນທີສີ່ນີ້ ສ້າງແນວຄິດຮັກບ້ານເກີດເມືອງນອນ, ຮັກຄວາມເປັນລາວ. ທີຫ້ານີ້ແມ່ນຕ້ອງມີໃຊ້ລະບົບປະຊາທິປະໄຕ. ຂ້າພະເຈົ້າຄິດວ່າ ສີ່ຫ້າຂໍ້ທີ່ຜ່ານມານີ້ ຂ້າພະເຈົ້າຄິດວ່າຄົງຈະເປັນຈັ່ງຊັ້ນເນາະ. ອັນນີ້ກໍ ອັນນີ້ແມ່ນໃນທັດສະນະສ່ວນຕົວຂອງຂ້າພະເຈົ້າ ແລະ ສຳລັບທ່ານ ຫຼືວ່າຜູ້ຟັງຈະມີໜ້ອຍມີຫຼາຍກວ່ານີ້ນີ້ ກໍຂໍໃຫ້ພວກທ່ານຫັ້ນໄປປະກອບເອງ ແລະ ຄິດເອງເນາະ. ກໍມີສ່ຳນັ້ນ. ເອົາ ທາງທ່ານສຸວັດເດ ມີຫຍັງເພີ່ມອີກບໍ່? ວິທີແກ້ໄຂ. ຖ້າວ່າຢາກໃຫ້ ວິທີ ຢາກຂໍເພີ່ມອີກໜ້ອຍໜຶ່ງເນາະ ຄັນວ່ານີ້ນະ ຂໍໃຫ້ ກະເຫັນດີເຫັນພ້ອມ ກໍເລີຍວ່າສະໜັບສະໜູນເບິດທຸກທ່ານທີ່ວ່າ ຄືທ່ານດວງປັນຍາ ຫຼືວ່າທ່ານເຮືອງສັກ ເພິ່ນໃຫ້ຄຳຄິດຄຳເຫັນໄປ ກໍເຮົາກໍເປັນທາງອອກທີ່ດີແລ້ວ. ແຕ່ວ່າຂ້າພະເຈົ້າຢາກເພີ່ມໜ້ອຍໜຶ່ງ ທາງອອກເຮົານີ້ນະ ວິທີທາງອອກນີ້ ເຮົາຕ້ອງຂຶ້ນກັບຄົນລາວເຮົາເອງ ກັບຜູ້ນຳທຸກມື້ນີ້ ຫຼືວ່າພວກທີ່ຢູ່ໃນສັງກັດລັດຖະບານ ຕ້ອງມີການຍອມເສຍສະຫຼະ ຕ້ອງຄິດເຫັນຜົນປະໂຫຍດຂອງຊາດ. ຄັນຄິດເຮົາເຫັນເລື່ອງຜົນປະໂຫຍດຂອງຊາດແລ້ວ ເວລານັ້ນລະເຮົາຈັ່ງມີທາງອອກໄດ້ດີ. ຄັນເຮົາຍັງບໍ່ຄິດເຫັນຜົນປະໂຫຍດຂອງຊາດ ແລະ ຄິດເຫັນຜົນປະໂຫຍດສ່ວນຕົວນີ້ ຊາດເຮົານີ້ນະ ນະມື້ມັນດັບສູນ ແລ້ວເຮົາກໍບໍ່ມີທາງອອກອີກ ຄືເຮົາເວົ້າກັນມາຫັ້ນແຫຼະ ທຸກມື້ນີ້ລະ ອັນປະເທດເພື່ອນບ້ານຂອງເຮົານີ້ ເຂົາພະຍາຍາມຢາກຈະກືນກິນເຮົາ ຢາກລົບລ້າງເຮົາ ແຕ່ວ່າເພາະວ່າເຂົາກໍເຫັນຜົນປະໂຫຍດທີ່ວ່າລາຍໄດ້ຂອງເຂົາ ຖ້າວ່າເຮົານີ້ເປັນຫົວເມືອງຂຶ້ນຂອງເຂົາ ຫຼືວ່າເຮົາເສຍການເມືອງໃຫ້ເຂົາ ຫຼືວ່າເຮົາຮູ້ຈັກວ່າໄພພິບັດທີ່ວ່າແມ່ນໄພທຳລາຍປະເທດເຮົານີ້ຄືຫຍັງ ກໍຄືສັດຕູອ້ອມຂ້າງຂອງພວກເຮົາ ທີ່ມັນຢາກກືນກິນຢູ່ທຸກມື້ນີ້ ແລ້ວເຮົາຈະຫຼີກລ່ຽງໂຕນີ້ ເຮົາຈະຄິດຈັ່ງໃດ? ເຮົາຕ້ອງປະຊາຊົນລາວໃນຊາດເຮົາເບິດທຸກຄົນ ບໍ່ວ່າລາວໃນລາວນອກ ບໍ່ວ່າແຕ່ລະດັບຂັ້ນເທິງຈົນຮອດຂັ້ນລຸ່ມ ເຮົາຕ້ອງມີການຍອມເສຍສະຫຼະ ຕ້ອງຟັງເຫດຟັງຜົນ ຕ້ອງເບິ່ງ ແລ້ວກໍຟັງສຽງປະຊາຊົນ ຟັງຄຳຕິຊົມຈາກຊາວລາວທົ່ວໂລກ ວ່າມັນສາເຫດນີ້ມັນເໝາະສົມບໍ່ ທີ່ວ່າຖ້າເຮົາເຮັດໄປແບບນີ້ນີ້ ບ້ານເຮົາຊິລົ້ມຊິຈົມນີ້ ມັນແມ່ນການໂຈມຕີ ຫຼືວ່າການທີ່ວ່າຢາກໃຫ້ດັດແປງ? ອັນນີ້ລັດຖະບານມັນກໍຕ້ອງຟັງພວກທີ່ວ່າເປັນຜູ້ນຳ. ຄັນວ່າເຈົ້າບໍ່ຍອມຟັງເຫດຜົນແນວນີ້ ກໍໝາຍຄວາມວ່າເຮົາແກ້ໄຂຍາກເລື່ອງຊາດຂອງເຮົາ. ຄັນວ່າຢາກໃຫ້ມັນເປັນ ມີປະຊາທິປະໄຕໄດ໋ ຫຼືວ່າຢາກໃຫ້ຊາດເຮົາຈະເລີນໄດ໋ ມັນຕ້ອງໄປໃນຮູບນັ້ນ, ຕ້ອງມີການຍອມເສຍສະຫຼະ ຄືເຮົາລົມກັນມາຫັ້ນລະ. ຄັນຖ້າບໍ່ມີການຍອມເສຍສະຫຼະ ແລ້ວເຮັດຈັ່ງໃດມັນກະ ບ້ານເມືອງເຮົານີ້ກະນັບມື້ຊິລົ້ມຊິຈົມໄປ ຄືເວົ້າກັນມາຫັ້ນແຫຼະ. ແຕ່ວ່າອັນນີ້ຕາມຄວາມຄິດຄວາມເຫັນຂອງຂ້າພະເຈົ້າ. ສະນັ້ນຈຶ່ງວ່າຂ້າພະເຈົ້າເອງຢາກຂໍຮ້ອງ ຖ້າມັນເປັນໄປໄດ້ ໃຫ້ຄິດເຫັນຜົນປະໂຫຍດຂອງຊາດ ເພາະວ່າເຂົາກຳລັງ ສັດຕູອ້ອມຂ້າງເຮົາກຳລັງຈອບມອງເອົາ ຢາກຈະທັບມ້າງພວກເຮົາຢູ່ຕະຫຼອດ. ອັນນີ້ໃຫ້ມີແຕ່ວ່າຝາກຄຳຮຽກຮ້ອງໂຕນີ້ນີ້ເຖິງຜູ້ທີ່ວ່າກຳລັງບໍລິຫານຊາດຄູ່ມື້ນີ້ ໃຫ້ມີແນວຄິດ. ຄັນຊາດເຮົາຊິບໍ່ຍອມ ຄັນວ່າພວກທ່ານບໍ່ຍອມຟັງຄຳຕິຊົມຂອງປະຊາຊົນນີ້ທົ່ວໂລກ ຫຼືວ່າປະຊາຊົນພາຍໃນປະເທດ ຫຼືນອກປະເທດ ກໍໝາຍວ່າພວກທ່ານນີ້ຫວັງທຳລາຍຊາດໂດຍສະເພາະ. ອັນນີ້ຄວາມຄິດຂອງຂ້າພະເຈົ້າແນວນັ້ນ ຢາກດັບສູນຊາດດ້ວຍເຈດຕະນາ ບໍ່ແມ່ນວ່າເພື່ອຜົນປະໂຫຍດສ່ວນຕົວຂອງເຈົ້າຂອງເອງ. ບໍ່ແມ່ນວ່າພວກທ່ານພັດທະນາຊາດດຽວນີ້ ຄືຄັນວ່າພວກເຈົ້າວ່າສະຫຼາດສ່ອງໃສສະພັດຄູ່ມື້ນີ້ນະ ພວກທ່ານສະຫຼາດສ່ອງໃສແນວໃດ? ແລ້ວເຮົາຫຼຽວຫາມັນບໍ່ເຫັນ ຄຳສະຫຼາດສ່ອງໃສນີ້ນະ ຄຳຊິວ່ານຳຊາດໄປສູ່ຄວາມຈະເລີນນີ້ນະ. ທຸກມື້ນີ້ເຮົາມອງໄປເຫັນແລ້ວ ມີແຕ່ວ່າຊິນຳຊາດໄປສູ່ຄວາມຫາຍະນະ ການດັບສູນຊາດໝົດເທົ່ານັ້ນ ທີ່ວ່າມອງເຫັນ ທຸກສິ່ງທຸກຢ່າງກໍຄືເຫັນກັນມາຫັ້ນແຫຼະ. ຄັນວ່າຊັບໃນດິນ ສິນໃນນ້ຳ ຊັບພະຍາກອນທຸກສິ່ງທຸກຢ່າງ ເພິ່ນກະຂຸດຄົ້ນຂຶ້ນມາ ແລ້ວກະເພິ່ນກະຕັດອອກໄປ ຕັດຮອນອອກໄປຈົນເບິດ ຈົນແປນເບິດປະເທດ. ແຕ່ຄວາມຈະເລີນຂອງຊາດເຮົາມັນຢູ່ໃສດຽວນີ້ນະ? ບໍ່ຈັກສ້າງເຂື່ອນ ບໍ່ຈັກອີ່ຫຍັງ ທຸກຮູບແບບເຂົາເຈົ້າເຮັດ. ດຽວນີ້ຈັ່ງວ່າຫາລາຍໄດ້. ແຕ່ວ່າປະຊາຊົນນະມີບໍ່ຄວາມສຸກດຽວນີ້? ປະຊາຊົນມີບໍ່ຄວາມຈະເລີນ? ການສຶກສາໄປຮອດໃສ? ສາທາລະນະສຸກໄປຮອດໃສ? ຖະໜົນຫົນທາງເດ ເປັນຈັ່ງໃດ ຮູບໃດ? ມັນຄືກັບທີ່ວ່າ ມັນສົມກັບທີ່ວ່າເຮົາທຳລາຍທຳມະຊາດບ້ານເຮົາມາສ້າງປະເທດຊາດບໍ່? ມັນເໝາະສົມແລ້ວບໍ່ ຫຼືແນວໃດ? ອັນນີ້ຢາກໃຫ້ພວກທ່ານຄິດຄັກໆ. ອັນນີ້ມັນບໍ່ ຄັນເວົ້າແລ້ວເປັນການຕິວ່າພວກເຮົານີ້ໂຈມຕີແນວນັ້ນແນວນີ້ ວ່າບໍ່ດີ, ວ່າລາວນອກນີ້ບໍ່ດີ ຈັ່ງຊັ້ນຈັ່ງຊີ້, ພວກສ້າງຄວາມປັ່ນປ່ວນ ສ້າງຄວາມຫຍຸ້ງຍາກ. ພວກທ່ານວ່າພວກທ່ານສະຫຼາດນີ້ ພວກທ່ານເຮັດຫຍັງແດ່ດຽວນີ້ນະ? ນີ້ນະ ຢາກຂໍຖາມຕົວນັ້ນ ພວກທ່ານເຮັດຫຍັງແດ່ດຽວນີ້? ມີແຕ່ຄັນວ່າເຮືອນຕຶກເຮືອນກໍ່ເທົ່າໃດຊັ້ນເທົ່າໃດຫຼືບໃນເມືອງລາວວ່າຈະເລີນຈັ່ງຊັ້ນຈັ່ງຊີ້ ກໍມີແຕ່ຄົນຕ່າງຊາດມາເຮັດ. ໂຕໃດນີ້ເປັນຂອງຄົນລາວ? ເຖົ້າແກ່ລາວດັງໆຢູ່ໃນປະເທດລາວ ມັນມີໃຜແດ່? ຜູ້ທີ່ວ່າມີຕົວເລກອັນນີ້ບໍ່ມີ, ມີແຕ່ນັ່ງກອບໂກຍເອົາແຕ່ເງິນ. ອັນນີ້ຄັນປະຊາຊົນເວົ້າວ່າປະຊາຊົນໂຈມຕີ, ອັນນີ້ມັນກໍຊິໂຈມຕີແລ້ວ ພວກທ່ານບໍລິຫານຊາດບໍ່ດີ. ຄັນພວກທ່ານເຮັດດີແມ ໃຫ້ຄວາມສຸກປະຊາຊົນພຽງພໍແມ ໃຜຊິໂຈມຕີພວກທ່ານ? ບໍ່ມີຜູ້ໃດໂຈມຕີ ຖ້າພວກທ່ານເຮັດດີ. ອັນນີ້ມີແຕ່ຂ້າພະເຈົ້າຄວາມຄິດຄວາມເຫັນຄືແນວນັ້ນແຫຼະ. ແລ້ວກໍຂໍຂອບໃຈນຳທາງທ່ານສຸວັດເນາະ ທີ່ໃຫ້ຄຳເຫັນສະເໜີມາ. ຂ້າພະເຈົ້າຢາກມີຄຳເຫັນເພີ່ມວ່າ ຄືແນວນີ້ ເພື່ອຢາກໃຫ້ລາວເຮົາມີຄວາມສາມັກຄີກັນໃນອະນາຄົດນີ້ ເຮົາຕ້ອງເບິ່ງສຸມໄປທາງໜ້າເປັນຈຸດໃຫຍ່, ຈຸດເບື້ອງຫຼັງ ເຮົາໃຫ້ເບິ່ງຄືນ ແລະ ໃຫ້ເປັນບົດຮຽນທີ່ວ່າເຮົາຈະເປັນເສັ້ນທາງເຍືອງໃຫ້ເຮົາໄປທາງໜ້າໃຫ້ມັນໄດ້ດີ. ໝາຍຄວາມວ່າເຮົາຕ້ອງຍອມຜ່ອນສັ້ນຜ່ອນຍາວເຊິ່ງກັນແລະກັນ, ຮັບຮູ້ແນວຄິດຂອງຄົນອື່ນ ແລ້ວກໍໃຫ້ຄິດໃໝ່, ປ່ຽນແນວຄິດ ຄິດແບບທັນສະໄໝ, ຄິດແບບພັດທະນາ, ບໍ່ໃຫ້ຄິດແບບເກົ່າອີກ. ຄັນຕາບໃດຄວາມຄິດຂອງຄົນຢູ່ລາວເຮົານີ້ນະ ກໍຄືຄົນລາວເຮົາທົ່ວໄປ ເຮົາຍັງຄິດແບບເກົ່າຢູ່ ແລ້ວເວລານັ້ນ ບ້ານເຮົາກໍຍັງຈະບໍ່ມີຄວາມສາມັກຄີກັນ, ຄົນລາວເຮົາກໍຈະແຕກສະຫຼຸບປຸກພາຍໄປທົ່ວໂລກນີ້ ຄືເທົ່າທຸກມື້ນີ້ ແລ້ວກໍຈະພັດທະນາໃຫ້ປະເທດຊາດໃຫ້ຈະເລີນຮຸ່ງເຮືອງນີ້ ມັນກໍເປັນໄປໄດ້ຍາກທີ່ສຸດ ເພາະວ່າເຈົ້າບໍ່ສາມາດທ້ອນໂຮມເອົາພະລັງຂອງຊາດ, ພະລັງຂອງປະຊາຊົນ, ຂອງມະຫາຊົນຄົນລາວເຮົາມາເຕົ້າໂຮມກັນເພື່ອພັດທະນາ. ເຈົ້າໄດ້ພຽງແຕ່ພະລັງສ່ວນນ້ອຍໆເທົ່ານັ້ນ ສະເພາະຜູ້ກຳອຳນາດປັດຈຸບັນ. ແລ້ວເຮັດແນວໃດຈະພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງໄດ້? 40 ປີຜ່ານມາ ປະເທດລາວເຄີຍຕົກຢູ່ໃນປະເທດທີ່ວ່າດ້ອຍພັດທະນາທີ່ສຸດຢູ່ໃນໂລກ ກໍຄືຢູ່ອາຊີ. ມາຮອດປັດຈຸບັນ 40 ປີ ເພິ່ນວ່າມີຄວາມຈະເລີນ. ຄັນວ່າຈະເລີນ ປະເທດລາວເປັນຫຍັງຍັງຢູ່ໃນປະເທດທີ່ວ່າທຸກຍາກ ແລະ ດ້ອຍພັດທະນາທີ່ສຸດຢູ່ໃນໂລກ ກໍຄືຢູ່ໃນອາຊີຄືເກົ່າ. ອັນນັ້ນແມ່ນຄວາມກ້າວໜ້າທີ່ເຮົາເຫັນ, ເຮົາສາມາດສົມທຽບໄດ້. ຄັນວ່າຈະເລີນ ມັນກໍຕ້ອງກ້າວຈາກດ້ອຍພັດທະນາຂຶ້ນມາເປັນປະເທດພັດທະນາ, ຈາກປະເທດພັດທະນາກໍຂຶ້ນມາເປັນປະເທດກຳລັງພັດທະນາ ຂຶ້ນມາເປັນປະເທດທີ່ພັດທະນາ ແລ້ວກໍກ້າວຂຶ້ນເປັນປະເທດທີ່ຈະເລີນ. ມັນຕ້ອງກ້າວໄປຕະຫຼອດ. ແຕ່ວ່າຍັງຢູ່ບ່ອນເກົ່ານີ້ ອັນນີ້ວ່າຈະເລີນ ມັນກໍ ເຂົາຮ້ອງວ່າຈະເລີນແບບໃດ? ຈະເລີນຢູ່ບ່ອນເກົ່າ ມັນກໍບໍ່ຮ້ອງວ່າຈະເລີນໄດ້ເນາະ. ອັນນີ້ຂ້າພະເຈົ້າວ່າການໂອ້ລົມມາມື້ນີ້ກໍຖືວ່າສົມມາພໍຄວນ. ທ່ານຜູ້ຊົມ ຫຼືວ່າທ່ານຜູ້ຮັບຟັງ ຖ້າວ່າມີແນວຄິດແນວໃດກໍໃຫ້ເອົາໄປຄົ້ນຄິດ ແລ້ວກໍປະສົມກັບແນວຄິດຂອງທ່ານ. ອັນນີ້ທຸກທ່ານທີ່ເວົ້າມາກໍແມ່ນແນວຄິດສ່ວນບຸກຄົນທີ່ຢາກມີຈຸດປະສົງເຮັດແນວໃດຢາກໃຫ້ລາວເຮົານີ້ມີຄວາມກ້າວໜ້າ, ໃຫ້ລາວເຮົາມີຄວາມສາມັກຄີ, ໃຫ້ບ້ານເຮົາມີການພັດທະນາ, ໃຫ້ປະຊາຊົນເຮົາມີຄວາມສົມບູນພູນສຸກ, ໃຫ້ປະຊາຊົນເປັນຜູ້ມີອຳນາດ ເປັນຜູ້ປົກຄອງປະເທດເນາະ, ຊຶ່ງວ່າມັນບໍ່ໃຫ້ມີກຸ່ມໃດກຸ່ມໜຶ່ງຈະມາປົກຄອງປະເທດໂດຍປາສະຈາກການໃຫ້ມອບອຳນາດມາຈາກປະຊາຊົນ. ອັນນີ້ແມ່ນຈຸດປະສົງຂອງພວກເຮົາແຕ່ລະຄົນແມ່ນຄິດແນວນັ້ນ. ແລ້ວກໍຫວັງວ່າທ່ານຜູ້ຊົມກໍຄົງເຂົ້າໃຈ. ພວກເຮົາບໍ່ໄດ້ຕາງໜ້າໃຫ້ກຸ່ມຄົນໃດໜຶ່ງ, ອົງການຈັດຕັ້ງໃດໜຶ່ງ ທີ່ວ່າເອົາແນວຄິດໂຕນີ້ມາສະເໜີ. ອັນນີ້ແມ່ນແນວຄິດຂອງແຕ່ລະທ່ານ ແມ່ນແນວຄິດສ່ວນຕົວ ແລະ ໃຫ້ທ່ານຜູ້ຊົມ ແລະ ກະທ່ານຜູ້ຮັບຟັງນີ້ເອົາໄປນຳຄົ້ນຄິດເບິ່ງ. ພວກເຮົາສາມາດສົມທຽບໃຫ້ພວກທ່ານຮູ້ໄດ້ຄືອັນນີ້ ແລ້ວກະສາມາດອອກແນວຄິດໃຫ້ພວກທ່ານໄດ້ຄືອັນນີ້. ເອົາ ຕໍ່ໄປຂໍມອບໄມນີ້ໃຫ້ທ່ານດວງປັນຍາ ວ່າມີຫຍັງຢາກມາມອບໃຫ້ທ່ານຜູ້ຊົມເຮົາອີກບໍ່? ເອົາ ຂໍເຊີນ. ກໍຂອບໃຈຫຼາຍໆເນາະ. ຄິດວ່າໃກ້ຈະຮອດເຖິງບັ້ນທ້າຍແລ້ວເນາະ. ຂ້າພະເຈົ້າກໍມອບບົດກອນສັ້ນໆກອນໜຶ່ງ. ທຸກໆທ່ານຄົງຈະໄດ້ເຄີຍໄດ້ຍິນມາແລ້ວ, ຜ່ານຫູມາແລ້ວ. ບົດກອນນີ້ມີຄວາມໝາຍຫຼາຍສຳລັບປະຊາຊົນລາວເນາະ. ບໍ່ມີໃຜຈະຮັກລາວເທົ່າລາວຮັກລາວເນາະ. ເກີດເປັນລາວຕ້ອງຮັກລາວ, ຊ່ວຍເຫຼືອລາວ. ເກີດເປັນລາວຕ້ອງຂະຫຍັນໝັ່ນປະກອບ, ສິ່ງໃດຊອບລາວສູ້ຢ່າງຄູ່ຂັນ. ເກີດເປັນລາວພວກເຮົາຕ້ອງຮັກກັນ. ໃຈຜູກພັນສາມັກຄີສຸດດີເອີຍເນາະ. ອັນນີ້ແມ່ນເປັນຄຳກອນຂອງຂ້າພະເຈົ້າທີ່ມາປະກອບໃນມື້ນີ້ ກໍມີເທົ່ານັ້ນ. ຖ້າຫາກວ່າສົມມາພາຄວນແລ້ວ ພວກເຮົາກໍພາກັນອຳລາຄາຈາກກັນເນາະ. ກໍທ່ານ ຄຸນສະຫວັດ ເວົ້າຕໍ່ໄປໄດ້. ມາຮອດນີ້ ທີມງານເບິ່ງບັນຫາດ້ວຍປັນຍາຂອງພວກເຮົາ ກະຂໍລາທ່ານຜູ້ຊົມ ແລ້ວກໍຂໍປິດລາຍການນີ້ເນາະ ວ່າພວກເຮົາຈະມາພົບກັບທ່ານໃໝ່ໃນໂອກາດໜ້າ ຊຶ່ງປະເດັນທີ່ພວກເຮົາຈະນຳມາສະເໜີທ່ານໃນຊຸດຕໍ່ໄປ ກໍແມ່ນວ່າ ການບໍລິຫານສັງຄົມຂອງລັດຖະບານໃນກໍລະນີເກີດໄພພິບັດ ແມ່ນເຮັດແນວໃດ? ອັນນີ້ແມ່ນປະເດັນໃນຊຸດຕໍ່ໄປ ທີ່ພວກເຮົາຈະນຳມາພໍ້ກັບທ່ານຜູ້ຊົມ ແລະ ກໍຈະນຳມາແລກປ່ຽນກັບທ່ານຜູ້ຊົມອີກໃນຊຸດຕໍ່ໄປເນາະ. ທ້າຍນີ້ ທາງຂ້າພະເຈົ້າເອງໃນນາມໂຄສົກ ກໍຂໍອວຍພອນ ອວຍໄຊໃຫ້ພອນໃຫ້ແກ່ທ່ານທຸກໆທ່ານ ຈົ່ງປະສົບແຕ່ຄວາມສຸກ ຄວາມໂຊກດີຢູ່ໃນຊີວິດ. ລາກ່ອນ ແລ້ວກໍໂຊກດີ ພົບກັນໃນໂອກາດໜ້າ. ຂໍຂອບໃຈ. ໂຊກດີ.